ລາຍຊື່ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດ ສສຊ ຊຸດທີ 10 ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ມີຈຳນວນຜູ້ສະໝັກ 25 ທ່ານ, ໃນນີ້ເລືອກເອົາ 19 ທ່ານ. ນຳເບີ 1 ທ່ານ ປອ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ ປະທານສະພາແຫ່ງຊາດຊຸດທີ 9. ນຳເບີ 2 ທ່ານ ປອ ອາດສະພັງທອງ ສີພັນດອນ ກຳມະການສູນກາງພັກ ເລຂາຄະນະພັກນະຄອນຫຼວງວຽງຈັນ. ນຳເບີ 3 ທ່ານ ທະນົງໄຊ ຄຸດໄພທູນ ກຳມະການສຳຮອງສູນກາງພັກ ກຳມະການປະຈຳພັກນະຄອນຫຼວງວຽງຈັນ. ນຳເບີ 4 ທ່ານ ປະລິນຍາເອກ ໄຊນະຄອນ ອິນທະວົງ ຮອງເລຂາຄະນະພັກກະຊວງ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ. ນຳເບີ 5 ທ່ານນາງ ວິໄຊ ສະລິດທິລາດ ກຳມະການໜ່ວຍພັກຮາກຖານ ຮອງປະທານກຳມາທິການແຜນການ, ການເງິນ ແລະ ການກວດສອບສະພາແຫ່ງຊາດ. ນຳເບີ 6 ທ່ານ ວຽງແກ້ວ ວັນນະຈັກ ກຳມະການໜ່ວຍພັກຮາກຖານ ຮອງປະທານກຳມາທິການວຽກງານສະມາຊິກສະພາແຫ່ງຊາດ. ນຳເບີ 7 ທ່ານນາງ ດາລານີ ພົມມະວົງສາ ກຳມະການປະຈຳຄະນະພັກກະຊວງ ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ. ນຳເບີ 8 ທ່ານ ວິແກ້ວ ບຸບຜາວັນ ກຳມະການປະຈຳພັກ ຮອງລັດຖະມົນຕີ ຮອງຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ. ນຳເບີ 9 ທ່ານ ປະລິນຍາເອກ ຕຸດາວັນ ໜໍ່ເມືອງເສດ ຄະນະປະຈຳພັກກະຊວງ ຫົວໜ້າກົມຈັດຕັ້ງ ກະຊວງສຶກສາທິການ ແລະ ກິລາ. ນຳເບີ 10 ທ່ານ ນັກຄະເສນ ສີຫາລາດ ຄະນະປະຈຳພັກນະຄອນຫຼວງ ຄະນະປະຈຳສະພາ ຫົວໜ້າຫ້ອງວ່າການສະພາປະຊາຊົນນະຄອນຫຼວງ. ນຳເບີ 11 ທ່ານນາງ ສົມພຽນ ວົງໄຊ ກຳມະການໜ່ວຍພັກສະພາປະຊາຊົນ ຄະນະປະຈຳສະພາ ປະທານຄະນະກຳມະການຍຸຕິທຳ ແລະ ປ້ອງກັນຊາດ ປ້ອງກັນຄວາມສະຫງົບ ສະພາປະຊາຊົນນະຄອນຫຼວງ. ນຳເບີ 12 ທ່ານ ສາລະພິດ ສູນວໍລະວົງ ກຳມະການພັກນະຄອນຫຼວງວຽງຈັນ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ. ນຳເບີ 13 ທ່ານ ທະນົງສິດ ເມືອງຈັນ ກຳມະການພັກນະຄອນຫຼວງວຽງຈັນ ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານນະຄອນຫຼວງວຽງຈັນ. ນຳເບີ 14 ທ່ານ ສອນໄຊ ສີສົມພັນ ກຳມະການພັກນະຄອນຫຼວງ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງ. ນຳເບີ 15 ທ່ານ ສີວຽງທອງ ໂສພາບມີໄຊ ກຳມະການພັກນະຄອນຫຼວງ ຫົວໜ້າພະແນກຍຸຕິທຳນະຄອນຫຼວງ. ນຳເບີ 16 ທ່ານ ປະລິນຍາເອກ ໄພທູນ ທ່ຽງລະໄມ ກຳມະການຄະນະພັກກະຊວງ ຫົວໜ້າກົມຄຸ້ມຄອງວິສາຫະກິດການເງິນ ກະຊວງການເງິນ. ນຳເບີ 17 ທ່ານນາງ ກັນທິນາ ປ້ານອິນຫວນ ກຳມະການໜ່ວຍພັກຮາກຖານ ຫົວໜ້າກົມກຳມາທິການຍຸຕິທຳສະພາແຫ່ງຊາດ ຮອງປະທານສະຫະພັນແມ່ຍິງສະພາແຫ່ງຊາດ. ນຳເບີ 18 ທ່ານ ສົມບັດ ຈັນທະມາດ ກຳມະການໜ່ວຍພັກສະພາປະຊາຊົນ ຄະນະປະຈຳສະພາ ປະທານຄະນະກຳມະການເສດຖະກິດ ແຜນການ ແລະ ການເງິນ. ນຳເບີ 19 ທ່ານນາງ ຄຳແຫວນ ສິງບັນດິດ ຮອງປະທານຄະນະກຳມະການວັດທະນະທຳ ສັງຄົມ ແລະ ບັນດາເຜົ່າ ສະພາປະຊາຊົນນະຄອນຫຼວງ. ນຳເບີ 20 ທ່ານ ສົມສະຫວາດ ກົມໄຊຊະນະ ຮອງເລຂາຄະນະພັກຮາກຖານ ຮອງປະທານສະພາປະຊາຊົນນະຄອນຫຼວງ. ນຳເບີ 21 ທ່ານ ພັນໂທ ນາດ ເທບພະວົງ ກຳມະການຄະນະພັກກອງບັນຊາການ ຮອງຫົວໜ້າກອງບັນຊາການນະຄອນຫຼວງ ຫົວໜ້າຫ້ອງພະລາທິການທະຫານ. ນຳເບີ 22 ທ່ານນາງ ບົວລະພັນ ທິລະສັກ ຮອງປະທານກວດກາພັກ ອົງການກວດກາລັດນະຄອນຫຼວງ. ນຳເບີ 23 ທ່ານນາງ ຈຳປາທອງ ທະລົງແສງຈັນ ກຳມະການຄະນະບໍລິຫານງານສູນກາງພັກ ສະຫະພັນແມ່ຍິງລາວ ຮອງປະທານສະມາຄົມນັກທຸລະກິດຍິງ. ນຳເບີ 24 ທ່ານ ປະສາດໄຊ ພິລາພັນເດດ ຜູ້ອຳນວຍການບໍລິສັດລາວໂຕໂຍຕ້າບໍລິການ. ນຳເບີ 25 ທ່ານ ບຸນທ່ຽງ ລັດຕະນະວົງ ປະທານສະມາຄົມທຸລະກິດກະສິກຳ. ທ່ານ ປະລິນຍາເອກ ໄຊສົມພອນ ພົມວິຫານ ນຳເບີ 1 ເກີດເມື່ອວັນທີ 12 ເດືອນ 12 ປີ 1956 ທີ່ບ້ານນາແມວ ເມືອງວຽງໄຊ ແຂວງຫົວພັນ, ຊົນເຜົ່າລາວ ສາສະໜາພຸດ, ປັດຈຸບັນອາໄສຢູ່ບ້ານສີບຸນເຮືອງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ລະດັບການສຶກສາສາມັນ, ຈົບມັດທະຍົມສຶກສາຕອນປາຍ, ລະດັບວິຊາສະເພາະປະລິນຍາເອກ ສາຂາວິຊາເສດຖະສາດການເມືອງ, ລະດັບທິດສະດີການເມືອງຂັ້ນສູງ, ເຂົ້າສັງກັດລັດໃນປີ 1975 ແລະ ເຂົ້າພັກສົມບູນໃນວັນທີ 1 ເດືອນ 9 ປີ 1984. ເຊິ່ງໃນຊ່ວງປີ 1977 ຫາປີ 1983 ໄດ້ສຶກສາຢູ່ມະຫາວິທະຍາໄລແຫ່ງຊາດມົສກູ ສະຫະພາບໂຊວຽດ ສະຫະພັນຣັດເຊຍປັດຈຸບັນ. ປີ 1983 ຫາປີ 1984 ໄດ້ເປັນອາຈານສອນຢູ່ສະຖາບັນການເມືອງ ແລະ ການປົກຄອງແຫ່ງຊາດນະຄອນຫຼວງວຽງຈັນ. ປີ 1984 ຫາປີ 1987 ຄົ້ນຄວ້າ ແລະ ປ້ອງກັນສຳເລັດປະລິນຍາເອກຝ່າຍເສດຖະສາດການເມືອງ ທີ່ສະພາບັນດິດວິທະຍາສາດສັງຄົມແຫ່ງລັດມົສກູ ສະຫະພາບໂຊວຽດ ສະຫະພັນຣັດເຊຍປັດຈຸບັນ. ປີ 1987 ຫາປີ 1989 ເຮັດວຽກຢູ່ຫ້ອງວ່າການແຂວງສະຫວັນນະເຂດ. ປີ 1989 ຫາປີ 1991 ເປັນຮອງເຈົ້າແຂວງແຂວງສະຫວັນນະເຂດ, ທັງເປັນຫົວໜ້າພະແນກການຄ້າ ແລະ ພົວພັນເສດຖະກິດກັບຕ່າງປະເທດ. ປີ 1991 ຫາປີ 1993 ເປັນກຳມະການສູນກາງພັກສະໄໝທີ 5, ເປັນຮອງເລຂາຄະນະພັກ, ຮອງເຈົ້າແຂວງ, ທັງເປັນຫົວໜ້າຫ້ອງວ່າການແຂວງສະຫວັນນະເຂດ. ປີ 1993 ຫາປີ 1995 ເປັນເລຂາພັກແຂວງ, ເປັນເຈົ້າແຂວງສະຫວັນນະເຂດ. ປີ 1995 ຫາປີ 1997 ເປັນກຳມະການສູນກາງພັກສະໄໝທີ 6, ເປັນລັດຖະມົນຕີວ່າການກະຊວງການເງິນ. ປີ 1998 ຫາປີ 2001 ເປັນສະມາຊິກສະພາແຫ່ງຊາດຊຸດທີ 4, ເປັນລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກນາຍົກລັດຖະມົນຕີ. ປີ 2001 ຫາປີ 2006 ເປັນກຳມະການສູນກາງພັກສະໄໝທີ 7, ເປັນສະມາຊິກສະພາແຫ່ງຊາດ, ເປັນປະທານກຳມາທິການການຕ່າງປະເທດຂອງສະພາແຫ່ງຊາດຊຸດທີ 5, ຮອງປະທານລັດຖະສະພາສາກົນແຫ່ງ ສປປ ລາວ. ປີ 2006 ຫາປີ 2010 ເປັນກຳມະການສູນກາງພັກສະໄໝທີ 8, ເລຂາຄະນະພັກສະພາແຫ່ງຊາດ, ສະມາຊິກສະພາແຫ່ງຊາດຊຸດທີ 6, ຄະນະປະຈຳ ແລະ ຮອງປະທານສະພາແຫ່ງຊາດ, ປະທານກຳມາທິການຕ່າງປະເທດ. ປີ 2011 ຫາປີ 2015 ເປັນກຳມະການສູນກາງພັກສະໄໝທີ 9, ເລຂາຄະນະພັກ, ສະມາຊິກສະພາແຫ່ງຊາດຊຸດທີ 7, ຄະນະປະຈຳ ແລະ ຮອງປະທານສະພາແຫ່ງຊາດ. ແຕ່ເດືອນ 1 ຫາເດືອນ 4 ປີ 2016 ເປັນກຳມະການສູນກາງພັກສະໄໝທີ 10 ແລະ ເປັນກຳມະການກົມການເມືອງສູນກາງພັກ, ເລຂາຄະນະພັກ, ສະມາຊິກສະພາແຫ່ງຊາດຊຸດທີ 8, ຄະນະປະຈຳ ແລະ ຮອງປະທານສະພາແຫ່ງຊາດ. ເດືອນ 6 ປີ 2016 ຫາປີ 2020 ເປັນກຳມະການສູນກາງພັກສະໄໝທີ 10 ແລະ ເປັນກຳມະການກົມການເມືອງສູນກາງພັກ, ເລຂາຄະນະພັກ, ປະທານສູນກາງແນວລາວສ້າງຊາດ, ສະມາຊິກສະພາແຫ່ງຊາດຊຸດທີ 8. ເດືອນ 1 ຫາເດືອນ 3 ປີ 2021 ເປັນກຳມະການສູນກາງພັກສະໄໝທີ 11 ຂອງພັກ, ກຳມະການກົມການເມືອງສູນກາງພັກ, ສະມາຊິກສະພາແຫ່ງຊາດຊຸດທີ 8. ເດືອນ 3 ປີ 2021 ຫາເດືອນ 12 ປີ 2025 ເປັນກຳມະການສູນກາງພັກສະໄໝທີ 11, ເປັນກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດຊຸດທີ 9. ເດືອນ 1 ປີ 2026 ຫາປັດຈຸບັນ ເປັນກຳມະການກົມການເມືອງສູນກາງພັກສະໄໝທີ 12, ປະທານສະພາແຫ່ງຊາດຊຸດທີ 9. ທ່ານປະລິນຍາເອກ ອາດສະພັງທອງ ສີພັນດອນ ນຳເບີ 2 ເກີດໃນວັນທີ 1 ເດືອນ 10 ປີ 1967 ທີ່ບ້ານສອນໄຊ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ, ຊົນເຜົ່າລາວລຸ່ມ, ສາສະໜາພຸດ. ປັດຈຸບັນອາໄສຢູ່ບ້ານໜອງບອນ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ລະດັບການສຶກສາສາມັນ, ມັດທະຍົມຕອນປາຍ, ລະດັບວິຊາສະເພາະປະລິນຍາເອກ ສາຂາວິຊາບໍລິຫານທຸລະກິດ, ລະດັບທິດສະດີການເມືອງຂັ້ນສູງ, ເຂົ້າລັດຖະກອນໃນວັນທີ 1 ເດືອນ 1 ປີ 1988 ແລະ ເຂົ້າພັກສົມບູນໃນວັນທີ 19 ເດືອນ 9 ປີ 1993. ເຊິ່ງຕັ້ງແຕ່ປີ 1974 ຫາປີ 1985 ໄດ້ຮຽນຢູ່ໂຮງຮຽນປະຖົມ ແລະ ມັດທະຍົມຕອນຕົ້ນຕອນປາຍຢູ່ສະຫວັນນະເຂດ. ແຕ່ປີ 1986 ຫາປີ 1988 ຮຽນວິຊາສະເພາະການເງິນການທະນາຄານ ຢູ່ໂຮງຮຽນທ່າງ່ອນ ນະຄອນຫຼວງວຽງຈັນ. ປີ 1988 ຫາປີ 1991 ເປັນພະນັກງານການເງິນແຂວງ ເລຂາໜ່ວຍຊາວໜຸ່ມພະແນກການເງິນແຂວງສະຫວັນນະເຂດ. ປີ 1992 ຫາປີ 1993 ເປັນວິຊາການຢູ່ພະແນກຄຸ້ມຄອງພະນັກງານ ກົມພາສີ ກະຊວງການເງິນ. ປີ 1994 ຫາປີ 1999 ສຶກສາປະລິນຍາຕີ ສາຂາວິຊາອັກສອນສາດ ມະຫາວິທະຍາໄລແຫ່ງຊາດ. ປີ 1999 ຫາປີ 2002 ເປັນຮອງຫົວໜ້າພະແນກພາສີ. ປີ 2003 ຫາປີ 2005 ເປັນຫົວໜ້າພະແນກພາສີນະຄອນຫຼວງວຽງຈັນ. ປີ 2005 ຫາປີ 2007 ເປັນຫົວໜ້າພະແນກນິຕິກຳ ກົມພາສີ. ປີ 2007 ຫາປີ 2011 ເປັນຮອງຫົວໜ້າກົມພາສີ ກະຊວງການເງິນ ແລະ ຄົ້ນຄວ້າປະລິນຍາໂທລະບົບປະຈຳການ ສສ ຫວຽດນາມ. ປີ 2011 ຫາປີ 2016 ເປັນຫົວໜ້າກົມພາສີຊີ້ນຳລວມ ກະຊວງການເງິນ, ຄົ້ນຄວ້າຍົກລະດັບປະລິນຍາເອກລະບົບປະຈຳການ ລົງເລິກບໍລິຫານທຸລະກິດທີ່ປະເທດ ສສ ຫວຽດນາມ. ປີ 2016 ຫາປີ 2019 ເປັນຮອງລັດຖະມົນຕີກະຊວງການເງິນ, ຊີ້ນຳວຽກງານຂົງເຂດລາຍຈ່າຍກະຊວງການເງິນ. ປີ 2019 ຫາປີ 2020 ເປັນຮອງເຈົ້າຄອງນະຄອນຫຼວງວຽງຈັນ, ຮັບຜິດຊອບຊີ້ນຳຂົງເຂດເສດຖະກິດ ແລະ ຂົງເຂດໂຄງລ່າງ. ປີ 2020 ຫາປີ 2021 ເປັນຮອງເລຂາຄະນະພັກ, ຊ່ວຍສະຫາຍເລຂາພັກນະຄອນຫຼວງ, ຮັບຜິດຊອບຊີ້ນຳຂົງເຂດວຽກງານການເມືອງແນວຄິດ, ວຽກກໍ່ສ້າງພັກພະນັກງານ, ສະຫະພັນນັກຮົບເກົ່າ, ແນວລາວສ້າງຊາດ ແລະ ອົງການຈັດຕັ້ງມະຫາຊົນຂັ້ນນະຄອນຫຼວງວຽງຈັນ. ປີ 2021 ຫາປີ 2025 ເປັນກຳມະການສູນກາງພັກສະໄໝທີ 11, ເປັນຮອງເລຂາຄະນະພັກ, ເປັນເຈົ້າຄອງນະຄອນຫຼວງວຽງຈັນ, ຮັບຜິດຊອບວຽກງານຮອບດ້ານຂອງອົງການປົກຄອງ, ປະທານຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຊາຍແດນລາວໄທ ນະຄອນຫຼວງວຽງຈັນ-ໜອງຄາຍ, ປະທານສະມາຄົມມິດຕະພາບລາວ ສປປ ເກົາຫຼີ, ຮອງປະທານຄະນະກຳມະການ ປກສ ປກສ ນະຄອນຫຼວງ, ຮອງປະທານຄະນະກຳມະການໂອລິມປິກແຫ່ງຊາດ. ປີ 2006 ຫາປັດຈຸບັນ ເປັນກຳມະການສູນກາງພັກສະໄໝທີ 12, ເປັນເລຂາຄະນະພັກເຈົ້າຄອງນະຄອນຫຼວງວຽງຈັນ, ປະທານຄະນະກຳມະການປົກຄອງ, ປະທານຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຊາຍແດນລາວໄທ ນະຄອນຫຼວງວຽງຈັນ-ໜອງຄາຍ, ປະທານສະມາຄົມມິດຕະພາບລາວ ສປປ ເກົາຫຼີ, ຮອງປະທານຄະນະກຳມະການ ປກສ ປກສ ນະຄອນຫຼວງວຽງຈັນ, ຮອງປະທານຄະນະກຳມະການໂອລິມປິກແຫ່ງຊາດ. ສະເໜີເຂົ້າສະໝັກເລືອກຕັ້ງໂດຍຄະນະກຳມະການປົກຄອງນະຄອນຫຼວງວຽງຈັນ. ທ່ານ ທະນົງໄຊ ຄຸດໄພທູນ ນຳເບີ 3 ເກີດໃນວັນທີ 18 ເດືອນ 8 ປີ 1981 ທີ່ບ້ານຈອມແກ້ວ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ, ຊົນເຜົ່າລາວ, ຖືສາສະໜາພຸດ. ປັດຈຸບັນອາໄສຢູ່ບ້ານສະພານທອງໃຕ້ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ລະດັບການສຶກສາສາມັນມັດທະຍົມຕອນປາຍ, ລະດັບວິຊາສະເພາະປະລິນຍາໂທ ສາຂາວິຊາບໍລິຫານທຸລະກິດ, ລະດັບທິດສະດີການເມືອງຂັ້ນສູງ, ເຂົ້າສັງກັດລັດໃນວັນທີ 1 ເດືອນ 4 ປີ 2013, ເຂົ້າພັກສົມບູນໃນວັນທີ 16 ເດືອນ 7 ປີ 2015. ນັບຕັ້ງແຕ່ປີ 1988 ຫາປີ 1993 ຮຽນຢູ່ຊັ້ນປະຖົມ ມັດທະຍົມຕອນຕົ້ນ ຢູ່ທີ່ໂຮງຮຽນສຸນັນທາ ເມືອງໄກສອນພົມວິຫານ ສະຫວັນນະເຂດ. ປີ 1996 ຫາປີ 1999 ຮຽນມັດທະຍົມຕອນປາຍຢູ່ທີ່ໂຮງຮຽນປະຖົມສົມບູນວຽງຈັນ ນະຄອນຫຼວງວຽງຈັນ. ປີ 1999 ຫາປີ 2004 ຮຽນປະລິນຍາຕີ ສາຂາເສດຖະສາດການຄຸ້ມຄອງ ມະຫາວິທະຍາໄລແຫ່ງຊາດ ສສ ຫວຽດນາມ. ປີ 2007 ຫາປີ 2009 ສຶກສາຊັ້ນກາງ ສາຂາທໍລະນີສາດ ບໍ່ແຮ່ ແລະ ອຸດສາຫະກຳ ສະຖາບັນເຕັກນິກວິທະຍາສາດຄຸນໝິງ ນະຄອນອານນິງ ແຂວງຢຸນນານ ສປ ຈີນ. ປີ 2011 ຫາປີ 2014 ປະລິນຍາໂທ ສາຂາບໍລິຫານທຸລະກິດ ມະຫາວິທະຍາໄລແຫ່ງຊາດລາວ ຮ່ວມກັບມະຫາວິທະຍາໄລເສດຖະກິດແຫ່ງຊາດຫວຽດນາມ ສສ ຫວຽດນາມ. ປີ 2012 ຫາປີ 2015 ເປັນວິຊາການ ຮອງຫົວໜ້າພະແນກແຜນການ ແລະ ການປະເມີນຜົນ ກອງເລຂາຄະນະກຳມະການແຫ່ງຊາດ ເພື່ອຄຸ້ມຄອງຂົງເຂດເສດຖະກິດພິເສດ ແລະ ເຂດເສດຖະກິດສະເພາະ ຫ້ອງວ່າການສຳນັກນາຍົກລັດຖະມົນຕີ. ປີ 2016 ຫາປີ 2017 ສຶກສາຊັ້ນປະລິນຍາໂທ ສາຂາບໍລິຫານທຸລະກິດສາກົນ ມະຫາວິທະຍາໄລເບີມິງແຮມ ປະເທດອັງກິດ. ປີ 2018 ຫາປີ 2020 ເປັນຮັກສາການຫົວໜ້າພະແນກແຜນການ ແລະ ປະເມີນຜົນ ຫ້ອງການສົ່ງເສີມຄຸ້ມຄອງເຂດເສດຖະກິດພິເສດ, ເປັນຮອງຫົວໜ້າຄະນະຄຸ້ມຄອງເຂດເສດຖະກິດພິເສດນະຄອນຫຼວງວຽງຈັນ. ປີ 2020 ຫາປີ 2025 ເປັນກຳມະການພັກນະຄອນຫຼວງວຽງຈັນ, ຫົວໜ້າຄະນະຄຸ້ມຄອງເຂດເສດຖະກິດພິເສດນະຄອນຫຼວງ, ເປັນສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ຊຸດທີ 4 ປະຈຳເຂດເລືອກຕັ້ງເມືອງໄຊເສດຖາ, ກຳລັງຄົ້ນຄວ້າປະລິນຍາເອກ ສາຂາບໍລິຫານທຸລະກິດລະຫວ່າງປະເທດ ຢູ່ມະຫາວິທະຍາໄລເສດຖະກິດແຫ່ງຊາດ ສສ ຫວຽດນາມ, ຮຽນເສົາອາທິດ, ເປັນປະທານຄະນະບໍລິຫານງານສະຫະພັນໝາກເສິກນະຄອນຫຼວງ. ປີ 2026 ຫາປັດຈຸບັນ ເປັນກຳມະການສຳຮອງສູນກາງພັກ, ກຳມະການປະຈຳພັກນະຄອນຫຼວງ, ເລຂາໜ່ວຍພັກຮາກຖານ, ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ການຄຸ້ມຄອງການລົງທຶນນະຄອນຫຼວງ, ສະມາຊິກສະພາປະຊາຊົນນະຄອນຫຼວງຊຸດທີ 4, ປະທານຄະນະບໍລິຫານງານສະຫະພັນກິລາໝາກເສິກນະຄອນຫຼວງ. ສະເໜີໂດຍຄະນະກຳມະການປົກຄອງນະຄອນຫຼວງວຽງຈັນ. ທ່ານປະລິນຍາເອກ ໄຊນະຄອນ ອິນທະວົງ ນຳເບີ 4 ເກີດໃນວັນທີ 30 ເດືອນ 8 ປີ 1973 ທີ່ບ້ານໂພນຄຳ ເມືອງຄຳ ແຂວງຊຽງຂວາງ, ຊົນເຜົ່າລາວ ສາສະໜາພຸດ, ປັດຈຸບັນອາໄສຢູ່ບ້ານໂພນພະເນົາ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ລະດັບການສຶກສາສາມັນ ມັດທະຍົມຕອນປາຍ, ລະດັບວິຊາສະເພາະ ປະລິນຍາເອກ ສາຂາວິຊາວິທະຍາສາດການຄຸ້ມຄອງ, ລະດັບທິດສະດີການເມືອງຂັ້ນສູງ, ເຂົ້າສັງກັດລັດໃນວັນທີ 7 ເດືອນ 3 ປີ 1993, ເຂົ້າພັກສົມບູນໃນວັນທີ 29 ເດືອນ 11 ປີ 1999. ເຊິ່ງໃນໄລຍະປີ 1993 ຫາປີ 2012 ເຂົ້າເປັນກຳລັງຕຳຫຼວດຊັ້ນວາທີ ຈົນເຖິງເປັນຮອງຫົວໜ້າກົມຊັ້ນພັນໂທ. ປີ 2000 ຫາປີ 2002 ຮຽນຕໍ່ປະລິນຍາຕີທີ່ປະເທດອົດສະຕາລີ. ປີ 2004 ຫາປີ 2006 ຮຽນຕໍ່ປະລິນຍາໂທ ວິຊາບໍລິຫານທຸລະກິດສາກົນທີ່ ສມປຊ ແລະ ວິຊານຳພາໂຄງການສາກົນທີ່ປະເທດຝຣັ່ງ. ປີ 2010 ຫາປີ 2015 ຮຽນຕໍ່ປະລິນຍາເອກ ວິຊາວິທະຍາສາດການຄຸ້ມຄອງທີ່ມະຫາວິທະຍາໄລແຫ່ງຊາດ ໂຄງການຮ່ວມມືລາວ-ຈີນ. ປີ 2012 ຫາປີ 2018 ເປັນຫົວໜ້າກົມແຜນການ ແລະ ການຮ່ວມມື ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ປີ 2018 ຫາປີ 2024 ເປັນຮອງລັດຖະມົນຕີກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ປີ 2024 ຫາປີ 2025 ເປັນຮອງເລຂາຄະນະພັກແຂວງ ແລະ ເປັນຮອງເຈົ້າແຂວງຜົ້ງສາລີ 6 ເດືອນ. ເຊິ່ງໃນປັດຈຸບັນນີ້ດຳລົງຕຳແໜ່ງເປັນຮອງເລຂາຄະນະພັກກະຊວງ ແລະ ເປັນລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ. ໄດ້ຮັບການສະເໜີໂດຍກະຊວງກະສິກຳ ແລະ ສິ່ງແວດລ້ອມ. ທ່ານນາງ ວິໄສ ສະລິດທິລາດ ນຳເບີ 5 ເກີດໃນວັນທີ 12 ເດືອນ 2 ປີ 1969 ທີ່ບ້ານສີບຸນເຮືອງ ເມືອງທຸລະຄົມ ແຂວງວຽງຈັນ, ຊົນເຜົ່າລາວ ນັບຖືສາສະໜາພຸດ. ປັດຈຸບັນອາໄສຢູ່ບ້ານດົງປະລານທົ່ງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ລະດັບການສຶກສາສາມັນ ມັດທະຍົມຕອນປາຍ, ລະດັບວິຊາສະເພາະ ປະລິນຍາໂທ ສາຂາວິຊາເສດຖະສາດການເງິນພາກລັດ, ລະດັບທິດສະດີຂັ້ນສູງ. ເຂົ້າລັດຖະກອນໃນວັນທີ 1 ເດືອນ 9 ປີ 1991 ແລະ ເຂົ້າພັກສົມບູນໃນວັນທີ 14 ເດືອນ 1 ປີ 2011. ໃນຊ່ວງປີ 1978 ຫາປີ 1982 ຮຽນຢູ່ຊັ້ນປະຖົມສົມບູນທີ່ໂຮງຮຽນປະຖົມສີບຸນເຮືອງ ບ້ານສີບຸນເຮືອງ ເມືອງທຸລະຄົມ ແຂວງວຽງຈັນ. ປີ 1982 ຫາປີ 1989 ຮຽນມັດທະຍົມຕອນຕົ້ນຕອນປາຍທີ່ໂຮງຮຽນມັດທະຍົມບ້ານເກີນ ເມືອງທຸລະຄົມ ແຂວງວຽງຈັນ. ປີ 1989 ຫາປີ 1992 ຮຽນວິຊາສະເພາະຊັ້ນກາງ ສາຂາວິຊາການເງິນ. ປີ 1992 ຫາປີ 1996 ເປັນພະນັກງານສັງກັດຢູ່ກະຊວງການເງິນ, ເປັນຄູສອນໂຮງຮຽນການເງິນດົງຄຳຊ້າງ. ປີ 1996 ຫາປີ 1998 ເປັນພະນັກງານຢູ່ຂະແໜງສັງລວມ ພະແນກການເງິນນະຄອນຫຼວງວຽງຈັນ, ທັງເປັນເລຂານຸການຫົວໜ້າພະແນກການເງິນນະຄອນຫຼວງວຽງຈັນ. ປີ 1998 ຫາປີ 2003 ເປັນພະນັກງານວິຊາການຢູ່ຂະແໜງກວດກາ ພະແນກການເງິນນະຄອນຫຼວງວຽງຈັນ. ປີ 2003 ຫາປີ 2009 ເປັນພະນັກງານວິຊາການຢູ່ສ່ວຍສາອາກອນນະຄອນຫຼວງວຽງຈັນ ແລະ ຮຽນວິຊາສະເພາະຊັ້ນປະລິນຍາຕີເຊື່ອມຕໍ່ ສາຂາວິຊາບໍລິຫານທຸລະກິດທົ່ວໄປ. ປີ 2009 ຫາປີ 2010 ຮຽນວິຊາສະເພາະຊັ້ນປະລິນຍາໂທ ສາຂາວິຊາເສດຖະສາດການເງິນພາກລັດ. ປີ 2011 ຫາປີ 2013 ເປັນ ປັນຫົວໜ້າຈຸເກັບເງິນຢູ່ສ່ວຍສາອາກອນນະຄອນຫຼວງວຽງຈັນ, ປະຈຳຢູ່ກົມບໍລິການຕ່າງປະເທດ. ປີ 2013 ຫາປີ 2014 ເປັນຫົວໜ້າໜ່ວຍສັງລວມຢູ່ຂະແໜງສັງລວມສ່ວຍສາອາກອນນະຄອນຫຼວງວຽງຈັນ. ປີ 2014 ຫາປີ 2018 ເປັນຫົວໜ້າຫ້ອງການຢູ່ອົງການກວດສອບປະຈຳພາກກາງ 1 ອົງການກວດສອບແຫ່ງລັດ. ປີ 2018 ຫາປີ 2024 ເປັນຮອງປະທານອົງການກວດສອບປະຈຳພາກກາງ 1 ອົງການກວດສອບແຫ່ງລັດ. ປີ 2024 ຫາປີ 2025 ເປັນຮອງປະທານກຳມາທິການແຜນການ, ການເງິນ ແລະ ການກວດສອບສະພາແຫ່ງຊາດ. ປີ 2025 ຫາປັດຈຸບັນ ເປັນປະທານສະຫະພັນແມ່ຍິງສະພາແຫ່ງຊາດ, ທັງເປັນກຳມະການຄະນະບໍລິຫານງານສະຫະພັນແມ່ຍິງລາວ, ອົງການສະເໜີຄະນະປະຈຳສະພາແຫ່ງຊາດ. ທ່ານ ວຽງແກ້ວ ວັນນະຈັກ ນຳເບີ 6 ເກີດໃນວັນທີ 17 ເດືອນ 11 ປີ 1975 ທີ່ບ້ານຖ້ຳ ເມືອງຄູນ ແຂວງຊຽງຂວາງ, ຊົນເຜົ່າລາວ ສາສະໜາພຸດ, ປັດຈຸບັນຢູ່ບ້ານນາລ້ອມ ເມືອງໄຊທານີ ນະຄອນຫຼວງວຽງຈັນ. ລະດັບການສຶກສາສາມັນມັດທະຍົມຕອນປາຍ, ລະດັບວິຊາສະເພາະປະລິນຍາໂທ ສາຂາການປົກຄອງຈາກ ສປ ຈີນ, ລະດັບທິດສະດີການເມືອງຂັ້ນສູງ. ເຂົ້າລັດຖະກອນໃນວັນທີ 21 ເດືອນ 12 ປີ 2001 ແລະ ເຂົ້າພັກສົມບູນໃນວັນທີ 25 ເດືອນ 7 ປີ 2005. ໃນຊ່ວງປີ 1983 ຫາປີ 1988 ຮຽນຢູ່ຊັ້ນປະຖົມໄຊຊະນະ ບ້ານໂພນສະຫວັນ ເມືອງແປກ ແຂວງຊຽງຂວາງ. ປີ 1989 ຫາປີ 1994 ຮຽນຢູ່ມັດທະຍົມຕອນຕົ້ນ ຕອນປາຍໂພນສະຫວັນ ບ້ານໂພນສະຫວັນ ເມືອງແປກ ແຂວງຊຽງຂວາງ. ປີ 1995 ຫາປີ 2000 ຮຽນປະລິນຍາຕີສາຂາກົດໝາຍປົກຄອງ ຢູ່ຄະນະນິຕິສາດ ລັດຖະສາດ ມະຫາວິທະຍາໄລແຫ່ງຊາດ. ປີ 2001 ເປັນພະນັກງານວິຊາການກົດໝາຍ ຢູ່ກົມວັດທະນະທຳສັງຄົມ ກຳມາທິການວັດທະນະທຳສັງຄົມ ສະພາແຫ່ງຊາດຊຸດທີ 4. ປີ 2002 ຫາປີ 2003 ເປັນເລຂາທ່ານຫົວໜ້າຫ້ອງວ່າການສະພາແຫ່ງຊາດ ສະພາແຫ່ງຊາດຊຸດທີ 5. ກາງປີ 2003 ຫາເດືອນ 7 ປີ 2005 ເປັນເລຂາທ່ານຮອງປະທານສະພາແຫ່ງຊາດ ສະພາແຫ່ງຊາດຊຸດທີ 5. ເດືອນ 8 ປີ 2005 ຫາເດືອນ 8 ປີ 2009 ຮຽນປະລິນຍາໂທສາຂາການປົກຄອງ ຢູ່ມະຫາວິທະຍາໄລທຽນສິນ ເມືອງທຽນສິນ ສປ ຈີນ. ປີ 2009 ຫາປີ 2010 ເປັນຮອງຫົວໜ້າພະແນກກົມຄົ້ນຄວ້າສັງລວມ ຫ້ອງວ່າການສະພາແຫ່ງຊາດ, ທັງເປັນເລຂາທ່ານຮອງປະທານສະພາແຫ່ງຊາດ ສະພາແຫ່ງຊາດຊຸດທີ 6. ປີ 2011 ຫາປີ 2016 ເປັນຮອງຫົວໜ້າກົມ, ທັງເປັນເລຂາທ່ານປະທານສະພາແຫ່ງຊາດ ສະພາແຫ່ງຊາດຊຸດທີ 7, ເປັນກອງເລຂາຊ່ວຍວຽກຄະນະປັບປຸງລັດຖະທຳມະນູນ ສະບັບປັບປຸງປີ 2015, ເປັນຫົວໜ້າກົມວຽກງານສະມາຊິກສະພາແຫ່ງຊາດ, ຄະນະຮັບຜິດຊອບວຽກງານເຂດເລືອກຕັ້ງ, ນັບທັງກອງເລຂາຊ່ວຍວຽກ ຄະນະຄົ້ນຄວ້າການສ້າງຕັ້ງສະພາປະຊາຊົນຂັ້ນແຂວງຊຸດທີ 1. ເດືອນ 8 2016 ຫາເດືອນ 2 ປີ 2021 ໄດ້ຖືກສັບຊ້ອນມາເປັນຫົວໜ້າກົມຈັດຕັ້ງພະນັກງານ ຄະນະເລຂາທິການສະພາແຫ່ງຊາດ ສະພາແຫ່ງຊາດຊຸດທີ 8. ເດືອນ 3 ປີ 2021 ຫາປັດຈຸບັນ ເປັນສະມາຊິກສະພາແຫ່ງຊາດຊຸດທີ 9 ປະຈຳເຂດເລືອກຕັ້ງທີ 9 ແຂວງຊຽງຂວາງ, ເປັນຮອງປະທານກຳມາທິການວຽກງານສະມາຊິກສະພາແຫ່ງຊາດ, ກຳມະການໜ່ວຍພັກຮາກຖານ, ກຳມາທິການວຽກງານສະມາຊິກສະພາແຫ່ງຊາດ, ປະທານກວດກາໜ່ວຍພັກ, ກຳມະການຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ປະທານສະຫະພັນກຳມະບານສະພາແຫ່ງຊາດ. ສະເໜີໂດຍຄະນະປະຈຳສະພາແຫ່ງຊາດ. ທ່ານນາງ ດາລະນີ ພົມມະວົງສາ ນຳເບີ 7 ເກີດໃນວັນທີ 12 ເດືອນ 9 ປີ 1969 ທີ່ບ້ານສະໝັນ ເມືອງໂພນທອງ ແຂວງຈຳປາສັກ, ຊົນເຜົ່າລາວ ສາສະໜາພຸດ, ປັດຈຸບັນຢູ່ບ້ານດອນດູ່ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ລະດັບການສຶກສາສາມັນ ຈົບມັດທະຍົມຕອນປາຍ, ລະດັບວິຊາສະເພາະປະລິນຍາໂທ ສາຂາວິຊາອຸດສາຫະກຳການທ່ອງທ່ຽວ, ລະດັບທິດສະດີການເມືອງຂັ້ນສູງ, ເຂົ້າສັງກັດລັດໃນວັນທີ 1 ເດືອນ 10 ປີ 1991, ເຂົ້າພັກສົມບູນໃນວັນທີ 8 ເດືອນ 7 ປີ 2002. ໃນຊ່ວງປີ 1993 ຫາປີ 1995 ເປັນພະນັກງານວິຊາການ ຮັບຜິດຊອບບັນຊີການເງິນຢູ່ອົງການທ່ອງທ່ຽວແຫ່ງຊາດ ນະຄອນຫຼວງວຽງຈັນ. ປີ 1996 ຫາປີ 2000 ເປັນພະນັກງານວິຊາການ ຮັບຜິດຊອບສູນຂໍ້ມູນຂ່າວສານການທ່ອງທ່ຽວ ຢູ່ອົງການທ່ອງທ່ຽວແຫ່ງຊາດ ນະຄອນຫຼວງວຽງຈັນ. ປີ 2000 ຫາປີ 2014 ເປັນຮອງຫົວໜ້າສູນຝຶກອົບຮົມວິຊາການທ່ອງທ່ຽວ ຢູ່ອົງການທ່ອງທ່ຽວແຫ່ງຊາດນະຄອນຫຼວງວຽງຈັນ. ປີ 2014 ຫາປີ 2020 ເປັນຮອງຫົວໜ້າສະຖາບັນສື່ມວນຊົນ, ວັດທະນະທຳ ແລະ ການທ່ອງທ່ຽວ, ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ. ປີ 2020 ຫາປີ 2024 ເປັນຫົວໜ້າກົມຄຸ້ມຄອງທຸລະກິດການທ່ອງທ່ຽວ, ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ. ປີ 2024 ຫາປັດຈຸບັນ, ກຳມະການປະຈຳພັກກະຊວງ, ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ. ສະເໜີໂດຍກະຊວງວັດທະນະທຳ ແລະ ການທ່ອງທ່ຽວ. ທ່ານ ວີແກ້ວ ບຸບຜາວັນ ນຳເບີ 8 ເກີດໃນວັນທີ 1 ເດືອນ 5 ປີ 1975 ທີ່ບ້ານປາກເຊ, ນະຄອນປາກເຊ, ແຂວງຈຳປາສັກ, ຊົນເຜົ່າລາວ, ສາສະໜາພຸດ. ປັດຈຸບັນຢູ່ບ້ານໂພນປ່າເປົ້າ, ເມືອງສີສັດຕະນາກ, ນະຄອນຫຼວງວຽງຈັນ. ລະດັບການສຶກສາສາມັນມັດທະຍົມຕອນປາຍ, ລະດັບວິຊາສະເພາະປະລິນຍາໂທ ສາຂາວິຊາພົວພັນຕ່າງປະເທດ, ລະດັບທິດສະດີການເມືອງຂັ້ນສູງ. ເຂົ້າສັງກັດລັດໃນວັນທີ 10 ເດືອນ 9 ປີ 2000, ເຂົ້າພັກສົມບູນໃນວັນທີ 28 ເດືອນ 11 ປີ 2010. ໃນຊ່ວງປີ 1984 ຫາປີ 1992 ຮຽນຊັ້ນປະຖົມຢູ່ໂຮງຮຽນຫຼັກ 6. ປີ 1992 ຫາປີ 1998 ຮຽນຊັ້ນມັດທະຍົມຢູ່ໂຮງຮຽນວັດທະນະທຳກອງທັບ. ປີ 1995 ຫາປີ 1999 ຮຽນຊັ້ນປະລິນຍາຕີຢູ່ມະຫາວິທະຍາໄລແຫ່ງຊາດ. ປີ 1999 ຫາປີ 2011 ເປັນພະນັກງານວິຊາການກະຊວງການຕ່າງປະເທດ ແລະ ຮຽນປະລິນຍາໂທສາຂາພົວພັນຕ່າງປະເທດຢູ່ ສປ ຈີນ. ປີ 2011 ຫາປີ 2015 ເປັນຮອງຫົວໜ້າຫ້ອງວ່າການແຂວງອຸດົມໄຊ. ປີ 2015 ຫາປີ 2017 ເປັນຫົວໜ້າພະແນກການຕ່າງປະເທດແຂວງອຸດົມໄຊ. ປີ 2017 ຫາປີ 2020 ເປັນຮອງຫົວໜ້າກົມເລຂາ ຫ້ອງວ່າການສຳນັກງານນາຍົກລັດຖະມົນຕີ. ປີ 2020 ຫາປີ 2022 ເປັນຮອງຫົວໜ້າກົມກວດກາ ຫ້ອງວ່າການສຳນັກງານນາຍົກລັດຖະມົນຕີ. ປີ 2022 ຫາປີ 2026 ເປັນກຳມະການຄະນະພັກ, ຫົວໜ້າກົມກວດກາ ຫ້ອງວ່າການສຳນັກງານນາຍົກລັດຖະມົນຕີ. ປີ 2026 ຫາປັດຈຸບັນ ເປັນກຳມະການປະຈຳພັກ, ປະທານກວດກາພັກ, ຮອງລັດຖະມົນຕີ, ຮອງຫົວໜ້າຫ້ອງວ່າການສຳນັກງານ. ສະເໜີໂດຍຫ້ອງວ່າການສຳນັກງານນາຍົກລັດຖະມົນຕີ. ທ່ານປະລິນຍາເອກ ຕຸດາວັນ ໜໍ່ເມືອງເສດ ນຳເບີ 9 ເກີດໃນວັນທີ 25 ເດືອນ 11 ປີ 1979 ທີ່ບ້ານໂພນໂຮງ, ເມືອງໂພນໂຮງ, ແຂວງວຽງຈັນ, ຊົນເຜົ່າລາວ, ສາສະໜາພຸດ. ປັດຈຸບັນຢູ່ບ້ານໂຊກຄຳ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ. ລະດັບການສຶກສາສາມັນມັດທະຍົມຕອນປາຍ, ລະດັບວິຊາສະເພາະປະລິນຍາເອກ ສາຂາວິຊາທິດສະດີວິທະຍາສາດການເມືອງ, ລະດັບທິດສະດີການເມືອງຂັ້ນສູງ. ສັງກັດລັດໃນວັນທີ 1 ເດືອນ 10 ປີ 2003, ເຂົ້າພັກສົມບູນໃນວັນທີ 14 ເດືອນ 2 ປີ 2013. ໃນຊ່ວງປີ 1986 ຫາປີ 1997 ຮຽນຢູ່ໂຮງຮຽນປະຖົມບ້ານນາໂບ, ມັດທະຍົມຕອນຕົ້ນສຶກສາສູງ, ມັດທະຍົມສົມບູນເມືອງທ່າແຂກ, ແຂວງຄຳມ່ວນ. ປີ 1997 ຫາປີ 2002 ສຶກສາລະດັບປະລິນຍາຕີຢູ່ມະຫາວິທະຍາໄລແຫ່ງຊາດ. ປີ 2003 ຫາປີ 2006 ເປັນພະນັກງານວິຊາການຢູ່ຫ້ອງການຈັດຕັ້ງ ແລະ ພະນັກງານມະຫາວິທະຍາໄລແຫ່ງຊາດ. ປີ 2006 ຫາປີ 2010 ສຶກສາລະດັບປະລິນຍາໂທ ວິຊາບໍລິຫານລັດ ຢູ່ມະຫາວິທະຍາໄລຈີລິນ ສປ ຈີນ. ປີ 2010 ຫາປີ 2014 ສຶກສາປະລິນຍາເອກ ວິຊາທິດສະດີວິທະຍາສາດການເມືອງ ຢູ່ມະຫາວິທະຍາໄລເຊຍເມິນ ສປ ຈີນ. ປີ 2014 ຫາປີ 2017 ເປັນຮອງຫົວໜ້າພະແນກຄຸ້ມຄອງລັດຖະກອນ ຫ້ອງການຈັດຕັ້ງ ແລະ ພະນັກງານມະຫາວິທະຍາໄລແຫ່ງຊາດ. ປີ 2017 ຫາປີ 2020 ເປັນເລຂານຸການລັດຖະມົນຕີກະຊວງສຶກສາທິການ ແລະ ກິລາ. ປີ 2020 ຫາປີ 2024 ເປັນກຳມະການຄະນະພັກກະຊວງ, ຮອງຫົວໜ້າກົມຈັດຕັ້ງ ກະຊວງສຶກສາທິການ ແລະ ກິລາ, ເລຂາຄະນະບໍລິຫານງານຊາວໜຸ່ມ ປປລ ກະຊວງສຶກສາທິການ ແລະ ກິລາ, ເລຂາທິການສູນກາງຊາວໜຸ່ມປະຊາຊົນປະຕິວັດລາວ ສະໄໝທີ 8. ປີ 2024 ຫາປັດຈຸບັນ ເປັນກຳມະການປະຈຳພັກກະຊວງ, ຫົວໜ້າກົມຈັດຕັ້ງກະຊວງສຶກສາທິການ ແລະ ກິລາ. ສະເໜີໂດຍກະຊວງສຶກສາທິການ ແລະ ກິລາ. ທ່ານ ນາຄະເສນ ສີຫາລາດ ນຳເບີ 10 ເກີດໃນວັນທີ 10 ເດືອນ 9 ປີ 1987 ທີ່ບ້ານນາແພງ ເມືອງທຸລະຄົມ ແຂວງວຽງຈັນ, ຊົນເຜົ່າລາວ ສາສະໜາພຸດ, ປັດຈຸບັນອາໄສຢູ່ບ້ານຄຳສະຫວາດ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ລະດັບການສຶກສາສາມັນ ມັດທະຍົມຕອນປາຍ, ລະດັບວິຊາສະເພາະ ປະລິນຍາໂທ ສາຂາວິຊາກົດໝາຍເສດຖະກິດ ແລະ ການຄ້າ, ລະດັບທິດສະດີການເມືອງຂັ້ນສູງ, ເຂົ້າລັດຖະກອນໃນວັນທີ 1 ເດືອນ 4 ປີ 2010, ເຂົ້າພັກສົມບູນໃນວັນທີ 20 ເດືອນ 4 ປີ 2012. ໃນຊ່ວງປີ 1993 ຫາປີ 1998 ຮຽນຢູ່ໂຮງຮຽນປະຖົມສົມບູນນາແພງ ເມືອງທຸລະຄົມ ແຂວງວຽງຈັນ. ປີ 1998 ຫາປີ 2001 ຮຽນຢູ່ໂຮງຮຽນມັດທະຍົມຕອນຕົ້ນນາແພງ ເມືອງທຸລະຄົມ ແຂວງວຽງຈັນ. ປີ 2001 ຫາປີ 2004 ຮຽນຢູ່ໂຮງຮຽນມັດທະຍົມສົມບູນປາກທ້າງ ເມືອງທຸລະຄົມ ແຂວງວຽງຈັນ. ປີ 2004 ຫາປີ 2009 ສຶກສາປະລິນຍາຕີກົດໝາຍຢູ່ຄະນະນິຕິສາດ ແລະ ລັດຖະສາດ ມະຫາວິທະຍາໄລແຫ່ງຊາດ. ປີ 2010 ເປັນພະນັກງານຢູ່ຫ້ອງວ່າການສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ. ປີ 2012 ຫາປີ 2014 ສຶກສາປະລິນຍາໂທຫຼັກສູດສາກົນ ສາຂາວິຊາກົດໝາຍເສດຖະກິດການຄ້າ ຢູ່ມະຫາວິທະຍາໄລຊຽເມິນ ທີ່ນະຄອນຊຽເມິນ ສປ ຈີນ. ປີ 2014 ຫາປີ 2015 ເປັນຮອງຫົວໜ້າຂະແໜງ, ຕໍ່ມາເປັນຫົວໜ້າຂະແໜງ ຢູ່ຫ້ອງວ່າການສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ. ປີ 2016 ຫາປີ 2020 ເປັນຮອງເລຂາທິການສະພາປະຊາຊົນນະຄອນຫຼວງວຽງຈັນ, ຮຽນທິດສະດີການເມືອງການປົກຄອງຊັ້ນສູງ ລະບົບ 5 ເດືອນ, ເລັ່ງລັດໃຫ້ພະນັກງານການນຳພາຄຸ້ມຄອງ ຊຸດທີ 21 ຢູ່ສະຖາບັນການເມືອງການປົກຄອງແຫ່ງຊາດ, ເຂົ້າຝຶກອົບຮົມວຽກງານສະມາຊິກສະພາແຫ່ງຊາດໄລຍະສັ້ນ ຢູ່ສະຖາບັນການປົກຄອງແຫ່ງຊາດຈີນ ທີ່ນະຄອນຫຼວງປັກກິ່ງ ສປ ຈີນ ແລະ ໄດ້ຮັບການເລືອກຕັ້ງເປັນກຳມະການຄະນະບໍລິຫານງານຊາວໜຸ່ມ ນະຄອນຫຼວງວຽງຈັນ ສະໄໝທີ 8. ປີ 2021 ຫາປີ 2025 ເປັນສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ຊຸດທີ 4, ເປັນຄະນະປະຈຳສະພາປະຊາຊົນ, ຫົວໜ້າຫ້ອງວ່າການສະພາປະຊາຊົນນະຄອນຫຼວງວຽງຈັນ, ເລຂາທິການສະພາປະຊາຊົນ. ປີ 2025 ຫາປັດຈຸບັນ ເປັນກຳມະການພັກນະຄອນຫຼວງວຽງຈັນ ສະໄໝທີ 8, ເປັນຄະນະປະຈຳສະພາປະຊາຊົນ, ຫົວໜ້າຫ້ອງວ່າການສະພາປະຊາຊົນນະຄອນຫຼວງວຽງຈັນ, ເລຂາທິການສະພາປະຊາຊົນ. ສະເໜີໂດຍສະພາປະຊາຊົນນະຄອນຫຼວງວຽງຈັນ. ທ່ານນາງ ສົມພຽນ ວົງໄຊ ນຳເບີ 11 ເກີດໃນວັນທີ 15 ເດືອນ 3 ປີ 1968 ທີ່ບ້ານຖິ່ນແກ້ວ ເມືອງແກ້ວອຸດົມ ແຂວງວຽງຈັນ, ຊົນເຜົ່າລາວ ສາສະໜາພຸດ, ປັດຈຸບັນອາໄສຢູ່ບ້ານໜອງບົວທອງເໜືອ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ລະດັບການສຶກສາສາມັນ ມັດທະຍົມຕອນປາຍ, ລະດັບວິຊາສະເພາະ ປະລິນຍາໂທ ສາຂາວິຊາກົດໝາຍ, ລະດັບການສຶກສາການເມືອງຂັ້ນສູງ, ເຂົ້າສັງກັດລັດໃນວັນທີ 1 ເດືອນ 10 ປີ 1991, ເຂົ້າພັກສົມບູນໃນວັນທີ 25 ເດືອນ 9 ປີ 2001. ໃນຊ່ວງແຕ່ປີ 1976 ຫາປີ 1988 ຮຽນຊັ້ນປະຖົມ, ມັດທະຍົມ ແລະ ອຸດົມ ທີ່ເມືອງແກ້ວອຸດົມ ແຂວງວຽງຈັນ. ປີ 1988 ຫາປີ 1991 ຮຽນວິຊາສະເພາະຊັ້ນກາງ ກົດໝາຍຍຸຕິທຳ ກະຊວງຍຸຕິທຳ. ປີ 1991 ຫາປີ 1993 ເປັນພະນັກງານກວດສອບຢູ່ອົງການໄອຍະການປະຊາຊົນເມືອງໄຊເສດຖາ. ປີ 1994 ຫາປີ 1996 ຍົກລະດັບວິຊາສະເພາະຊັ້ນສູງ ກົດໝາຍຍຸຕິທຳ ມະຫາວິທະຍາໄລແຫ່ງຊາດ. ປີ 1996 ຫາປີ 2000 ເປັນພະນັກງານສອບສວນ ຂະແໜງຕິດຕາມກວດກາຄ້າຍຄຸມຂັງດັດສ້າງ ອົງການໄອຍະການປະຊາຊົນນະຄອນຫຼວງວຽງຈັນ. ປີ 2000 ຫາປີ 2006 ເປັນຫົວໜ້າຂະແໜງຕິດຕາມກວດກາດຳເນີນຄະດີແພ່ງ, ຫົວໜ້າຂະແໜງການກວດກາການປະຕິບັດຄຳຕັດສິນຂອງສານ ແລະ ຮັບຜິດຊອບວຽກງານຄະດີເດັກ. ປີ 2007 ຫາປີ 2009 ຮຽນທິດສະດີການເມືອງການປົກຄອງຊັ້ນສູງ ຢູ່ໂຮງຮຽນທິດສະດີການເມືອງການປົກຄອງນະຄອນຫຼວງວຽງຈັນ. ປີ 2009 ຫາປີ 2016 ເປັນຫົວໜ້າອົງການໄອຍະການປະຊາຊົນເຂດ 1 ນະຄອນຫຼວງວຽງຈັນ, ຍົກລະດັບປະລິນຍາຕີ ແລະ ປະລິນຍາໂທ ສາຂາວິຊາກົດໝາຍ ມະຫາວິທະຍາໄລແຫ່ງຊາດ, ໄດ້ຮັບການເລືອກຕັ້ງເປັນກຳມະການພັກເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ປີ 2016 ຫາປີ 2021 ເປັນຮອງປະທານຄະນະກຳມະການຍຸຕິທຳ ແລະ ປ້ອງກັນຊາດ ປ້ອງກັນຄວາມສະຫງົບ, ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ຊຸດທີ 1, ສະພາປະຊາຊົນນະຄອນຫຼວງວຽງຈັນ. ປີ 2021 ຫາປັດຈຸບັນ, ກຳມະການໜ່ວຍພັກ, ຄະນະປະຈຳສະພາປະຊາຊົນ, ປະທານຄະນະກຳມະການຍຸຕິທຳ ແລະ ປກຊ-ປກສ ສະພາປະຊາຊົນນະຄອນຫຼວງວຽງຈັນ. ສະເໜີໂດຍສະພາປະຊາຊົນນະຄອນຫຼວງວຽງຈັນ. ທ່ານ ສາລະພິດ ສູນວໍລະວົງ ນຳເບີ 12 ເກີດໃນວັນທີ 15 ເດືອນ 5 ປີ 1974 ທີ່ບ້ານສີສັງວອນ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ຊົນເຜົ່າລາວ ສາສະໜາພຸດ. ປັດຈຸບັນອາໄສຢູ່ບ້ານສີສັງວອນ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ລະດັບການສຶກສາສາມັນມັດທະຍົມຕອນປາຍ, ລະດັບວິຊາສະເພາະປະລິນຍາໂທ ສາຂາວິຊາການປົກຄອງ, ລະດັບທິດສະດີການເມືອງຂັ້ນສູງ. ເຂົ້າສັງກັດລັດໃນວັນທີ 1 ເດືອນ 10 ປີ 1999, ເຂົ້າພັກສົມບູນໃນວັນທີ 23 ເດືອນ 9 ປີ 2003. ໃນຊ່ວງປີ 1981 ຫາປີ 1986 ຮຽນຢູ່ໂຮງຮຽນປະຖົມບ້ານໂພນທັນ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ປີ 1986 ຫາປີ 1989 ຮຽນຢູ່ໂຮງຮຽນມັດທະຍົມຕອນຕົ້ນທາດຫຼວງ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ປີ 1989 ຫາປີ 1992 ຮຽນຢູ່ໂຮງຮຽນມັດທະຍົມຕອນປາຍອຸດົມວຽງຈັນ ນະຄອນຫຼວງວຽງຈັນ. ປີ 1993 ຫາປີ 1998 ສຶກສາປະລິນຍາຕີ ສາຂາວິຊາກົດໝາຍການປົກຄອງ ຢູ່ຄະນະນິຕິສາດລັດຖະສາດ ມະຫາວິທະຍາໄລແຫ່ງຊາດ. ປີ 1999 ຫາປີ 2011 ສຶກສາປະລິນຍາໂທ ສາຂາວິຊາການປົກຄອງ ຢູ່ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ. ເປັນລັດຖະກອນ, ເປັນຮອງຫົວໜ້າຂະແໜງປົກປ້ອງແຮງງານ ຢູ່ສະຫະພັນກຳມະບານນະຄອນຫຼວງວຽງຈັນ ແລະ ເປັນຫົວໜ້າຂະແໜງຄົ້ນຄວ້າຄຳຮ້ອງຂໍຄວາມເປັນທຳ ແລະ ຄຳສະເໜີຂອງປະຊາຊົນ, ຫ້ອງວ່າການຄະນະສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ. ປີ 2012 ຫາປີ 2014 ເປັນຮອງຫົວໜ້າຫ້ອງການຄະນະສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ແລະ ເປັນຄະນະບໍລິຫານງານສະຫະພັນກຳມະບານນະຄອນຫຼວງວຽງຈັນ ສະໄໝທີ 7. ປີ 2014 ຫາປີ 2021 ເປັນຄະນະປະຈຳສະພາປະຊາຊົນ, ເປັນເລຂາທິການ ແລະ ເປັນສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ຊຸດທີ 3. ປີ 2021 ຫາປີ 2025 ເປັນເລຂາຄະນະພັກຮາກຖານ, ເປັນຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ, ເປັນສະມາຊິກສະພາແຫ່ງຊາດຊຸດທີ 9 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ. ປັດຈຸບັນເປັນກຳມະການພັກນະຄອນຫຼວງວຽງຈັນ, ເປັນເລຂາຄະນະພັກຮາກຖານ, ເປັນຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ, ເປັນສະມາຊິກສະພາແຫ່ງຊາດຊຸດທີ 9 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ. ສະເໜີໂດຍພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ. ທ່ານ ທະນົງສິດ ເມືອງຈັນ ນຳເບີ 13 ເກີດໃນວັນທີ 14 ເດືອນ 9 ປີ 1985 ທີ່ບ້ານວັງວຽງ ເມືອງວັງວຽງ ແຂວງວຽງຈັນ, ຊົນເຜົ່າລາວ ສາສະໜາພຸດ. ປັດຈຸບັນຢູ່ບ້ານຫາດຊາຍຂາວ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ລະດັບການສຶກສາສາມັນມັດທະຍົມຕອນປາຍ, ລະດັບວິຊາສະເພາະປະລິນຍາໂທ ສາຂາວິຊາເສດຖະສາດການເມືອງ, ລະດັບທິດສະດີການເມືອງຂັ້ນສູງ. ເຂົ້າສັງກັດລັດໃນວັນທີ 1 ເດືອນ 10 ປີ 2010, ເຂົ້າພັກສົມບູນໃນວັນທີ 2 ເດືອນ 11 ປີ 2012. ໃນຊ່ວງປີ 1993 ຫາປີ 1998 ຮຽນຢູ່ໂຮງຮຽນປະຖົມດົງໝ້ຽງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ປີ 1998 ຫາປີ 2004 ຮຽນຢູ່ ມສ ທາດຫຼວງ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ປີ 2004 ຫາປີ 2007 ຮຽນຢູ່ມະຫາວິທະຍາໄລວິຊາຊີບວຽງຈັນຮ່າໂນ້ຍ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ປີ 2007 ຫາປີ 2008 ຢູ່ຫ້ອງວ່າການເມືອງສີສັດຕະນາກ, ລົງຮາກຖານການເມືອງຢູ່ກຸ່ມເພຍວັດ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ຮຽນຢູ່ໂຮງຮຽນການເມືອງການປົກຄອງນະຄອນຫຼວງວຽງຈັນ ບຳລຸງ 45 ວັນ. ປີ 2009 ຫາປີ 2012 ເປັນຫົວໜ້າໜ່ວຍງານຄົ້ນຄວ້າສັງລວມ ແລະ ເປັນເລຂາເຈົ້າເມືອງ ຢູ່ຫ້ອງວ່າການເມືອງສີສັດຕະນາກ. ປີ 2013 ຫາປີ 2014 ເປັນຫົວໜ້າຫ້ອງການໄປສະນີ ໂທລະຄົມມະນາຄົມ ແລະ ການສື່ສານເມືອງສີສັດຕະນາກ. ປີ 2014 ຫາປີ 2017 ໄປຄົ້ນຄວ້າປະລິນຍາໂທຢູ່ສະຖາບັນການເມືອງການປົກຄອງແຫ່ງຊາດ. ປີ 2017 ຫາປີ 2018 ກັບມາປະຈຳການຢູ່ຫ້ອງການໄປສະນີ ໂທລະຄົມມະນາຄົມ ແລະ ການສື່ສານເມືອງສີສັດຕະນາກ. ປີ 2018 ຫາປີ 2020 ເປັນຮອງຫົວໜ້າພະແນກໄປສະນີ ໂທລະຄົມມະນາຄົມ ແລະ ການສື່ສານນະຄອນຫຼວງວຽງຈັນ. ປີ 2021 ຫາປີ 2025 ເປັນຮອງພະແນກເຕັກໂນໂລຊີ ແລະ ການສື່ສານ, ສະມາຊິກສະພາແຫ່ງຊາດຊຸດທີ 9 ປະຈຳເຂດເລືອກຕັ້ງທີ 1 ທັງຄວບຄຸມສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 4. ປີ 2025 ຫາປັດຈຸບັນ ເປັນກຳມະການພັກນະຄອນຫຼວງວຽງຈັນ, ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານນະຄອນຫຼວງວຽງຈັນ, ສະມາຊິກສະພາແຫ່ງຊາດຊຸດທີ 9. ສະເໜີໂດຍພະແນກເຕັກໂນໂລຊີ ແລະ ການສື່ສານນະຄອນຫຼວງວຽງຈັນ. ທ່ານ ສອນໄຊ ສີສົມພັນ ນຳເບີ 14 ເກີດໃນວັນທີ 13 ເດືອນ 7 ປີ 1978 ທີ່ບ້ານນາເມືອງ ເມືອງວຽງໄຊ ແຂວງຫົວພັນ, ຊົນເຜົ່າລາວ, ສາສະໜາພຸດ. ປັດຈຸບັນຢູ່ບ້ານໂພນສະອາດ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ລະດັບການສຶກສາສາມັນ ມັດທະຍົມຕອນປາຍ, ລະດັບວິຊາສະເພາະ ປະລິນຍາໂທ ສາຂາວິຊາເສດຖະສາດພັດທະນາ ແລະ ການວາງແຜນ, ລະດັບທິດສະດີການເມືອງຂັ້ນສູງ, ສັງກັດລັດໃນວັນທີ 1 ເດືອນ 4 ປີ 2006, ເຂົ້າພັກສົມບູນໃນວັນທີ 18 ເດືອນ 5 ປີ 2009. ໃນຊ່ວງປີ 1998 ຫາປີ 2002 ຮຽນວິຊາສະເພາະປະລິນຍາຕີ ສາຂາວິຊາອັກສອນສາດ ຢູ່ມະຫາວິທະຍາໄລແຫ່ງຊາດ. ປີ 2003 ຫາປີ 2004 ເປັນອາສາສະໝັກສັງກັດຢູ່ພະແນກການເງິນແຂວງຫົວພັນ. ປີ 2005 ຫາປີ 2007 ເປັນພະນັກງານຢູ່ພະແນກໂຍທາທິການ ແລະ ການຂົນສົ່ງແຂວງຫົວພັນ. ປີ 2008 ຫາປີ 2009 ລົງກໍ່ສ້າງຮາກຖານການເມືອງ ພັດທະນາຊົນນະບົດຮອບດ້ານຢູ່ເມືອງຊຳໃຕ້ ແຂວງຫົວພັນ. ປີ 2010 ຫາປີ 2011 ຮຽນວິຊາສະເພາະຊັ້ນປະລິນຍາໂທ ສາຂາວິຊາເສດຖະສາດພັດທະນາ ແລະ ການວາງແຜນຢູ່ມະຫາວິທະຍາໄລແຫ່ງຊາດ, ພ້ອມທັງຍົກຍ້າຍມາປະຈຳການຢູ່ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງ, ສັງກັດຂະແໜງຈັດຕັ້ງ, ໜ້າທີ່ຮັບຜິດຊອບເປັນຜູ້ຊ່ວຍວຽກຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງ. ປີ 2011 ຫາປີ 2014 ເປັນເລຂານຸການສະຫາຍເລຂາຄະນະພັກ, ຮອງເຈົ້າຄອງນະຄອນຫຼວງ. ປີ 2014 ຫາປີ 2016 ຍົກລະດັບທິດສະດີຫຼັກສູດປະລິນຍາຕີ ສາຂາວິຊາການປົກຄອງ ຢູ່ສະຖາບັນການເມືອງການປົກຄອງແຫ່ງຊາດ, ເປັນຮອງຫົວໜ້າຂະແໜງເລຂານຸການການນຳ ແລະ ໄອທີ, ຫ້ອງວ່າການນະຄອນຫຼວງວຽງຈັນ, ພ້ອມທັງຄວບຕຳແໜ່ງເປັນເລຂານຸການສະຫາຍຮອງເລຂາຄະນະພັກ, ຮອງເຈົ້າຄອງນະຄອນຫຼວງວຽງຈັນ. ປີ 2016 ຫາປີ 2018 ເປັນຫົວໜ້າຂະແໜງຄົ້ນຄວ້າສັງຄົມ ຫ້ອງວ່າການນະຄອນຫຼວງ. ປີ 2018 ຫາປີ 2020 ເປັນຮອງຫົວໜ້າຫ້ອງວ່າການນະຄອນຫຼວງວຽງຈັນ. ປີ 2020 ຫາປີ 2022 ເປັນຄະນະພັກຮາກຖານ, ຮອງຫົວໜ້າຫ້ອງວ່າການນະຄອນຫຼວງວຽງຈັນ. ປີ 2022 ຫາປີ 2025 ເປັນຮອງເລຂາໜ່ວຍພັກຮາກຖານ, ຮອງຫົວໜ້າຫ້ອງວ່າການນະຄອນຫຼວງວຽງຈັນ. ປີ 2025 ຫາປີ 2026 ເປັນເລຂາໜ່ວຍພັກຮາກຖານ, ຮອງຫົວໜ້າຫ້ອງວ່າການນະຄອນຫຼວງວຽງຈັນ. ປີ 2026 ຫາປັດຈຸບັນ ເປັນກຳມະການພັກນະຄອນຫຼວງວຽງຈັນ, ເລຂາຄະນະພັກຮາກຖານ, ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງ. ສະເໜີໂດຍພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ. ທ່ານ ສີວຽງທອງ ໂສພາບມີໄຊ ນຳເບີ 15 ເກີດໃນວັນທີ 27 ເດືອນ 5 ປີ 1974 ທີ່ບ້ານອາມອນ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ຊົນເຜົ່າລາວ, ສາສະໜາພຸດ. ປັດຈຸບັນຢູ່ບ້ານອາມອນ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ລະດັບການສຶກສາສາມັນ ມັດທະຍົມຕອນປາຍ, ລະດັບວິຊາສະເພາະ ປະລິນຍາຕີ ສາຂາວິຊາກົດໝາຍຍຸຕິທຳ, ລະດັບທິດສະດີການເມືອງຂັ້ນສູງ, ເຂົ້າສັງກັດລັດໃນວັນທີ 1 ເດືອນ 10 ປີ 1997, ເຂົ້າພັກສົມບູນໃນວັນທີ 23 ເດືອນ 5 ປີ 2005. ໃນປີ 1981 ຫາປີ 1986 ຮຽນຢູ່ປະຖົມສົມບູນອາມອນ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ປີ 1986 ຫາປີ 1989 ຮຽນຢູ່ໂຮງຮຽນມັດທະຍົມຕອນຕົ້ນໜອງໜ່ຽງ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ປີ 1989 ຫາປີ 1991 ຮຽນຢູ່ໂຮງຮຽນມັດທະຍົມຕອນປາຍໂນນສະຫວ່າງ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ປີ 1991 ຫາປີ 1997 ຮຽນກົດໝາຍຊັ້ນສູງຢູ່ຄະນະນິຕິສາດ ລັດຖະສາດ ມະຫາວິທະຍາໄລແຫ່ງຊາດ. ປີ 1997 ຫາປີ 2003 ເປັນພະນັກງານວິຊາການຜູ້ຊ່ວຍຜູ້ພິພາກສາຢູ່ສານປະຊາຊົນນະຄອນຫຼວງວຽງຈັນ. ປີ 2003 ຫາປີ 2013 ລົງກໍ່ສ້າງຮາກຖານການເມືອງຢູ່ເມືອງສີໂຄດຕະບອງ, ເປັນຮອງຫົວໜ້າຫ້ອງການຍຸຕິທຳ, ໄປຍົກລະດັບຮຽນທິດສະດີການເມືອງການປົກຄອງຢູ່ໂຮງຮຽນການເມືອງການປົກຄອງນະຄອນຫຼວງວຽງຈັນ. ປີ 2013 ຫາປີ 2020 ເປັນຫົວໜ້າຂະແໜງຈັດຕັ້ງພະນັກງານ ແລະ ກວດກາຢູ່ພະແນກຍຸຕິທຳນະຄອນຫຼວງວຽງຈັນ, ໄປ ປຍົກລະດັບວິຊາສະເພາະປະລິນຍາຕີ ສາຂາກົດໝາຍຍຸຕິທຳ ທີ່ຄະນະນິຕິສາດລັດຖະສາດ ມະຫາວິທະຍາໄລແຫ່ງຊາດ. ປີ 2021 ເປັນຮອງຫົວໜ້າພະແນກຍຸຕິທຳນະຄອນຫຼວງວຽງຈັນ. ປີ 2022 ເຂົ້າຮ່ວມຝຶກອົບຮົມວຽກການທະຫານຢູ່ກອງບັນຊາການນະຄອນຫຼວງວຽງຈັນ. ປີ 2023 ຫາປີ 2024 ລົງກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ ຢູ່ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ປີ 2025 ຫາປັດຈຸບັນ ເປັນກຳມະການພັກນະຄອນຫຼວງວຽງຈັນ, ຫົວໜ້າພະແນກຍຸຕິທຳນະຄອນຫຼວງວຽງຈັນ. ສະເໜີໂດຍພະແນກຍຸຕິທຳນະຄອນຫຼວງວຽງຈັນ. ທ່ານປະລິນຍາເອກ ໄພທູນ ທ່ຽງລະໄມ ນຳເບີ 16 ເກີດເມື່ອວັນທີ 13 ເດືອນ 6 ປີ 1976 ທີ່ບ້ານປາກຊັນໃຕ້ ເມືອງປາກຊັນ ແຂວງບໍລິຄຳໄຊ, ຊົນເຜົ່າລາວ, ສາສະໜາພຸດ. ປັດຈຸບັນອາໄສຢູ່ບ້ານບຶງຂະຍອງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ລະດັບການສຶກສາສາມັນມັດທະຍົມຕອນປາຍ, ລະດັບວິຊາສະເພາະປະລິນຍາເອກ ສາຂາວິຊາຍຸດທະສາດການພັດທະນາ, ລະດັບທິດສະດີການເມືອງ 45 ວັນ. ເຂົ້າລັດຖະກອນໃນວັນທີ 1 ເດືອນ 4 ປີ 2002, ເຂົ້າພັກສົມບູນວັນທີ 1 ເດືອນ 12 ປີ 2009. ໃນລະຫວ່າງປີ 1984 ຫາປີ 1991 ຮຽນຢູ່ຊັ້ນປະຖົມສົມບູນ ໂຮງຮຽນມັດທະຍົມປາກຊັນ 2 ບ້ານປາກຊັນໃຕ້ ເມືອງປາກຊັນ ແຂວງບໍລິຄຳໄຊ. ແຕ່ປີ 1991 ຫາປີ 1995 ຮຽນຢູ່ໂຮງຮຽນອຸດົມປາກຊັນ ເມືອງປາກຊັນ ແຂວງບໍລິຄຳໄຊ. ປີ 1995 ຫາປີ 2000 ສຶກສາປະລິນຍາຕີວິຊາກົດໝາຍການປົກຄອງ ມະຫາວິທະຍາໄລແຫ່ງຊາດລາວ. ປີ 2001 ຫາປີ 2004 ເປັນພະນັກງານຢູ່ຫ້ອງການປົກຄອງແຂວງບໍລິຄຳໄຊ. ປີ 2004 ຫາປີ 2008 ເປັນພະນັກງານຢູ່ພະແນກການເງິນແຂວງບໍລິຄຳໄຊ ແລະ ສຶກສາຊັ້ນສູງວິຊາການເງິນການບັນຊີ ວິທະຍາໄລພຽນຈະເລີນ. ປີ 2008 ຫາປີ 2010 ໄປຄົ້ນຄວ້າປະລິນຍາໂທ ວິຊາກົດໝາຍສາກົນ ທີ່ປະເທດເກົາຫຼີໃຕ້. ປີ 2010 ຫາປີ 2019 ເປັນພະນັກງານຢູ່ກົມສ່ວຍສາອາກອນ ກະຊວງການເງິນ. ປີ 2019 ຫາປີ 2023 ເປັນຄະນະພັກຮາກຖານ, ຮອງຫົວໜ້າກົມສ່ວຍສາອາກອນ ກະຊວງການເງິນ ແລະ ສຶກສາປະລິນຍາເອກວິຊາຍຸດທະສາດການພັດທະນາ ມະຫາວິທະຍາໄລລາຊະພັດອຸດອນທານີ ປະເທດໄທ. ປີ 2023 ຫາປັດຈຸບັນ ເປັນກຳມະການຄະນະພັກກະຊວງ, ຫົວໜ້າກົມຄຸ້ມຄອງວິສາຫະກິດການເງິນ ກະຊວງການເງິນ, ສຶກສາປະລິນຍາເອກວິຊາກົດໝາຍເສດຖະກິດ ມະຫາວິທະຍາໄລໂຮຈິມິນຊິຕີ ສສ ຫວຽດນາມ. ໄດ້ຮັບການແຕ່ງຕັ້ງເປັນຄະນະສະພາບໍລິຫານຢູ່ບັນດາລັດວິສາຫະກິດ ເປັນຕົ້ນ ລັດວິສາຫະກິດຫວຍພັດທະນາ, ບໍລິສັດເບຍລາວຈຳກັດ, ລັດວິສາຫະກິດນ້ຳມັນເຊື້ອໄຟລາວ, ລັດວິສາຫະກິດໄຟຟ້າລາວ. ສະເໜີໂດຍກະຊວງການເງິນ. ທ່ານນາງ ກັນທິນາ ປ້ານອິນຫວນ ນຳເບີ 17 ເກີດມາໃນວັນທີ 10 ເດືອນ 8 ປີ 1982 ທີ່ບ້ານຫົວຂົວ ເມືອງນ້ຳທາ ແຂວງຫຼວງນ້ຳທາ, ຊົນເຜົ່າໄທດຳ, ສາສະໜາພຸດ. ປັດຈຸບັນຢູ່ບ້ານຮ່ອງແກ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ລະດັບການສຶກສາສາມັນມັດທະຍົມຕອນປາຍ, ລະດັບວິຊາສະເພາະປະລິນຍາຕີ ສາຂາວິຊາພາສາລາວ ແລະ ວັນນະຄະດີ, ລະດັບທິດສະດີການເມືອງຂັ້ນສູງ, ເຂົ້າສັງກັດລັດໃນວັນທີ 1 ເດືອນ 10 ປີ 2008, ເຂົ້າພັກສົມບູນໃນວັນທີ 11 ເດືອນ 12 ປີ 2014. ໃນລະຫວ່າງປີ 1988 ຫາປີ 1993 ຮຽນຢູ່ໂຮງຮຽນປະຖົມສົມບູນບ້ານອຸດົມສິນ ເມືອງນ້ຳທາ ແຂວງຫຼວງນ້ຳທາ. ປີ 1993 ຫາປີ 2000 ຮຽນຢູ່ໂຮງຮຽນມັດທະຍົມສົມບູນເທດສະບານເມືອງນ້ຳທາ ແຂວງຫຼວງນ້ຳທາ. ປີ 2000 ຫາປີ 2006 ຮຽນຢູ່ມະຫາວິທະຍາໄລແຫ່ງຊາດດົງໂດກ ຄະນະອັກສອນສາດ ສາຂາພາສາລາວວັນນະຄະດີ ລະດັບປະລິນຍາຕີ. ຮຽນຢູ່ມະຫາວິທະຍາໄລລາວອາເມລິກາພາກຄ່ຳ ສາຂາບໍລິຫານທຸລະກິດຊັ້ນສູງ. ເປັນນັກສຶກສາແລກປ່ຽນລະຫວ່າງມະຫາວິທະຍາໄລແຫ່ງຊາດລາວ ກັບມະຫາວິທະຍາໄລຕ່າງປະເທດໂຕກຽວ ປະເທດຍີ່ປຸ່ນ. ປີ 2007 ເຂົ້າເຮັດວຽກຢູ່ຄະນະວາລະສານຜູ້ແທນປະຊາຊົນສະພາແຫ່ງຊາດ. ປີ 2008 ຫາປີ 2011 ເປັນພະນັກງານລັດຖະກອນຢູ່ກົມຄົ້ນຄວ້າສັງລວມ ຫ້ອງວ່າການສະພາແຫ່ງຊາດ, ຊ່ວຍວຽກເລຂານຸການທ່ານຮອງປະທານສະພາແຫ່ງຊາດຊຸດທີ 6 ແລະ ສຶກສາຕໍ່ລະດັບປະລິນຍາໂທ ສາຂາການຄຸ້ມຄອງລັດ, ໄດ້ຮັບໃບຢັ້ງຢືນຈົບຫຼັກສູດ ທີ່ສະຖາບັນພັດທະນາເກົາຫຼີ ທີ່ເຊອຸນ ປະເທດ ສ ເກົາຫຼີ, ຫຼັກສູດ 10 ເດືອນ. ປີ 2012 ຫາປີ 2020 ເປັນເລຂານຸການທ່ານປະທານສະພາແຫ່ງຊາດຊຸດທີ 7, ຊຸດທີ 8 ເປັນເວລາ 10 ປີ. ເດືອນ 11 ປີ 2020 ຖືກແຕ່ງຕັ້ງເປັນຮັກສາການຫົວໜ້າກົມເລຂານຸການ, ປະທານກວດກາໜ່ວຍພັກກົມເລຂານຸການ ສະພາແຫ່ງຊາດ. ເດືອນ 10 ປີ 2021 ຫາປັດຈຸບັນ ເປັນຫົວໜ້າກົມຕິດຕາມກວດກາວຽກງານຍຸຕິທຳ, ເປັນກຳມະການໜ່ວຍພັກຮາກຖານ, ຮອງປະທານກວດກາໜ່ວຍພັກ ກຳມາທິການຍຸຕິທຳສະພາແຫ່ງຊາດ. ສະເໜີໂດຍຄະນະປະຈຳສະພາແຫ່ງຊາດ. ທ່ານ ສົມບັດ ຈັນທະມາດ ນຳເບີ 18 ເກີດໃນວັນທີ 2 ເດືອນ 2 ປີ 1966 ທີ່ບ້ານໜອງສັງທໍ່ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ຊົນເຜົ່າລາວ ສາສະໜາພຸດ, ປັດຈຸບັນຢູ່ບ້ານໂພນຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ລະດັບການສຶກສາສາມັນ ມັດທະຍົມຕອນປາຍ, ລະດັບວິຊາສະເພາະ ປະລິນຍາໂທ ສາຂາວິຊາບໍລິຫານທຸລະກິດ, ລະດັບທິດສະດີການເມືອງຂັ້ນສູງ. ເຂົ້າລັດຖະກອນໃນວັນທີ 15 ເດືອນ 6 ປີ 1988, ເຂົ້າພັກສົມບູນໃນວັນທີ 30 ເດືອນ 6 ປີ 2000. ໃນປີ 1974 ຫາປີ 1979 ຮຽນຊັ້ນປະຖົມຢູ່ໂຮງຮຽນປະຖົມສົມບູນບ້ານໜອງສັງທໍ່ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ປີ 1979 ຫາປີ 1982 ຮຽນຊັ້ນມັດທະຍົມຕອນຕົ້ນ ຢູ່ໂຮງຮຽນມັດທະຍົມໜອງບອນ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ປີ 1982 ຫາປີ 1985 ຮຽນຊັ້ນມັດທະຍົມຕອນປາຍ ຢູ່ໂຮງຮຽນມັດທະຍົມທາດຫຼວງ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ປີ 1985 ຫາປີ 1988 ຮຽນຊັ້ນກາງໂຮງຮຽນເສດຖະກິດແຜນການ ຂຶ້ນກັບຄະນະກຳມະການແຜນການແຫ່ງລັດ. ປີ 1988 ຫາປີ 1994 ເປັນພະນັກງານວິຊາການຂະແໜງສະຖິຕິ ພະແນກເສດຖະກິດແຜນການ ແລະ ການເງິນ ນະຄອນຫຼວງວຽງຈັນ. ປີ 1994 ຫາປີ 1995 ຮຽນອະນຸປະລິນຍາສາຂາວິຊາປະຊາກອນສາດ ຢູ່ສະຖາບັນປະຊາກອນສາດນານາຊາດ ປະເທດອິນເດຍ. ປີ 1995 ຫາປີ 1999 ເປັນຮອງຫົວໜ້າຂະແໜງຄຸ້ມຄອງການລົງທຶນ ພະແນກແຜນການ ແລະ ການຮ່ວມມື ນະຄອນຫຼວງວຽງຈັນ. ປີ 1999 ຫາປີ 2000 ເປັນຮອງຫົວໜ້າຫ້ອງການຈັດຕັ້ງບໍລິຫານ ພະແນກແຜນການ ແລະ ການຮ່ວມມື ນະຄອນຫຼວງວຽງຈັນ. ປີ 2001 ຫາປີ 2003 ເປັນຫົວໜ້າຫ້ອງການຈັດຕັ້ງບໍລິຫານ ພະແນກແຜນການ ແລະ ການຮ່ວມມື ນະຄອນຫຼວງວຽງຈັນ. ຮຽນປະລິນຍາຕີອັກສອນສາດຢູ່ມະຫາວິທະຍາໄລແຫ່ງຊາດ, ຍົກລະດັບພາສາອັງກິດຢູ່ມະຫາວິທະຍາໄລວິກຕໍຣີ, ເມືອງເວລລິງຕັນ ປະເທດນິວຊີແລນ. ປີ 2004 ຫາປີ 2013 ເປັນຫົວໜ້າຂະແໜງສົ່ງເສີມຄຸ້ມຄອງການລົງທຶນ ພະແນກແຜນການ ແລະ ການລົງທຶນ ນະຄອນຫຼວງວຽງຈັນ. ຮຽນທິດສະດີການເມືອງ ແລະ ການປົກຄອງຊັ້ນສູງ ແລະ ຮຽນປະລິນຍາໂທສາຂາບໍລິຫານທຸລະກິດ ຢູ່ວິທະຍາໄລບໍລິຫານທຸລະກິດແສງສະຫວັນ. ປີ 2014 ຫາປີ 2020 ເປັນຮອງຫົວໜ້າພະແນກແຜນການ ແລະ ການລົງທຶນ ນະຄອນຫຼວງວຽງຈັນ. ປີ 2021 ຫາປັດຈຸບັນ ກຳມະການໜ່ວຍພັກ ຄະນະປະຈຳສະພາ, ປະທານຄະນະກຳມະການເສດຖະກິດແຜນການການເງິນ ສະພາປະຊາຊົນນະຄອນຫຼວງວຽງຈັນ. ສະເໜີໂດຍ ສະພາປະຊາຊົນນະຄອນຫຼວງວຽງຈັນ. ທ່ານນາງ ຄຳແຫວນ ສິງບັນດິດ ນຳເບີ 19 ເກີດໃນວັນທີ 7 ເດືອນ 9 ປີ 1970 ທີ່ບ້ານນາເຂົ້າໝິ່ນ ເມືອງອາດສະພອນ ແຂວງສະຫວັນນະເຂດ, ຊົນເຜົ່າຜູ້ໄທ ສາສະໜາພຸດ, ປັດຈຸບັນຢູ່ບ້ານດອນກອຍ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ລະດັບການສຶກສາສາມັນ ມັດທະຍົມຕອນປາຍ, ລະດັບວິຊາສະເພາະ ປະລິນຍາຕີ ສາຂາວິຊາພູມສາດປະຫວັດສາດ, ລະດັບທິດສະດີການເມືອງຂັ້ນສູງ. ເຂົ້າສັງກັດລັດໃນວັນທີ 23 ເດືອນ 4 ປີ 1996, ເຂົ້າພັກສົມບູນໃນວັນທີ 24 ເດືອນ 9 ປີ 2003. ໃນຊຸມປີ 1978 ຫາປີ 1983 ຮຽນຊັ້ນປະຖົມຢູ່ທີ່ນາເຂົ້າໝິ່ນ ເມືອງອາດສະພອນ ແຂວງສະຫວັນນະເຂດ. ແຕ່ປີ 1983 ຫາປີ 1986 ຮຽນຊັ້ນມັດທະຍົມຢູ່ບ້ານນາໝາກເກືອ ເມືອງອາດສະພອນ ແຂວງສະຫວັນນະເຂດ. ແຕ່ປີ 1986 ຫາປີ 1989 ຮຽນໂຮງຮຽນອຸດົມເລກ 7 ດົງກິໂລ ເມືອງອາດສະພັງທອງ ແຂວງສະຫວັນນະເຂດ. ປີ 1989 ຫາປີ 1993 ຮຽນມະຫາວິທະຍາໄລສ້າງຄູດົງໂດກ ທີ່ນະຄອນຫຼວງວຽງຈັນ. ປີ 1993 ຫາປີ 1995 ລໍຖ້າສັບຊ້ອນຢູ່ບ້ານນາເຂົ້າໝິ່ນ ເມືອງອາດສະພອນ ແຂວງສະຫວັນນະເຂດ. ປີ 1996 ຫາປີ 2003 ເປັນພະນັກງານວິຊາການຢູ່ຫ້ອງການສະຫະພັນແມ່ຍິງເມືອງສີສັດຕະນາກ. ປີ 2004 ຫາປີ 2008 ເປັນຮອງປະທານສະຫະພັນແມ່ຍິງເມືອງສີສັດຕະນາກ ແລະ ໄປຍົກລະດັບທິດສະດີການເມືອງການປົກຄອງຊັ້ນສູງຢູ່ໂຮງຮຽນການເມືອງການປົກຄອງນະຄອນຫຼວງວຽງຈັນ. ປີ 2009 ຫາປີ 2016 ເປັນປະທານສະຫະພັນແມ່ຍິງເມືອງສີສັດຕະນາກສອງສະໄໝ, ສະໄໝທີ 6 ແລະ ສະໄໝທີ 7, ເປັນຄະນະບໍລິຫານງານສະຫະພັນແມ່ຍິງນະຄອນຫຼວງວຽງຈັນສອງສະໄໝ, ສະໄໝທີ 6 ແລະ ສະໄໝທີ 7 ແລະ ເປັນຄະນະບໍລິຫານງານພັກເມືອງສີສັດຕະນາກສອງສະໄໝ, ສະໄໝທີ 5 ແລະ ສະໄໝທີ 6. ນັບຕັ້ງແຕ່ປີ 2016 ຫາປັດຈຸບັນ ເປັນສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 3 ແລະ ຊຸດທີ 4, ເປັນຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງເມືອງສີສັດຕະນາກຊຸດທີ 3 ແລະ ເປັນຮອງຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງເມືອງສີສັດຕະນາກຊຸດທີ 4 ແລະ ເປັນຮອງປະທານຄະນະກຳມະການວັດທະນະທຳສັງຄົມ ແລະ ບັນດາເຜົ່າ ສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 3 ແລະ ຊຸດທີ 4. ສະເໜີໂດຍສະພາປະຊາຊົນນະຄອນຫຼວງວຽງຈັນ. ທ່ານ ສົມສະຫວາດ ກົມໄຊຊະນະ ນຳເບີ 20 ເກີດໃນວັນທີ 3 ເດືອນ 1 ປີ 1974 ທີ່ບ້ານສີໄຄທົ່ງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຊົນເຜົ່າລາວ, ສາສະໜາພຸດ. ປັດຈຸບັນຢູ່ບ້ານຈອມເພັດເໜືອ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ລະດັບການສຶກສາສາມັນ ມັດທະຍົມປາຍ, ລະດັບວິຊາສະເພາະ ປະລິນຍາໂທ ສາຂາວິຊາກົດໝາຍ, ລະດັບທິດສະດີການເມືອງຂັ້ນສູງ. ເຂົ້າສັງກັດລັດໃນວັນທີ 1 ເດືອນ 10 ປີ 1998, ເຂົ້າພັກສົມບູນໃນວັນທີ 16 ເດືອນ 10 ປີ 2000. ນັບຕັ້ງແຕ່ປີ 1982 ຫາປີ 1987 ເປັນນັກຮຽນຢູ່ໂຮງຮຽນປະຖົມສີໄຄ. ປີ 1987 ຫາປີ 1990 ເປັນນັກຮຽນມັດທະຍົມສີໄຄ. ປີ 1990 ຫາປີ 1993 ນັກຮຽນອຸດົມທົ່ງປົ່ງ. ປີ 1994 ຫາປີ 2001 ເຂົ້າເຮັດວຽກຢູ່ສານປະຊາຊົນເມືອງສີໂຄດຕະບອງ. ປີ 2001 ຫາປີ 2005 ໄປຮຽນຕໍ່ຢູ່ມະຫາວິທະຍາໄລແຫ່ງຊາດ ຄະນະນິຕິສາດ ແລະ ລັດຖະສາດ. ປີ 2005 ຫາປີ 2014 ເປັນຜູ້ພິພາກສາຢູ່ສານປະຊາຊົນນະຄອນຫຼວງວຽງຈັນ. ປີ 2014 ຫາປີ 2019 ເປັນຮອງປະທານສານປະຊາຊົນເຂດ 3 ນະຄອນຫຼວງວຽງຈັນ. ປີ 2019 ຫາປີ 2024 ເປັນປະທານສານປະຊາຊົນເຂດ 3 ນະຄອນຫຼວງວຽງຈັນ ແລະ ເປັນຄະນະບໍລິຫານງານພັກເມືອງສີສັດຕະນາກ ສະໄໝທີ 7. ປີ 2024 ຫາປັດຈຸບັນ ເປັນຮອງເລຂາຄະນະພັກຮາກຖານ, ຜູ້ພິພາກສາຊັ້ນ 4, ຮອງປະທານສານປະຊາຊົນນະຄອນຫຼວງວຽງຈັນ. ສະເໜີໂດຍສານປະຊາຊົນນະຄອນຫຼວງວຽງຈັນ. ທ່ານ ພັນໂທ ນາດ ເທບພະວົງ ນຳເບີ 21 ເກີດໃນວັນທີ 14 ເດືອນ 5 ປີ 1978 ທີ່ບ້ານຖ້ຳ ເມືອງຊຳເໜືອ ແຂວງຫົວພັນ, ຊົນເຜົ່າລາວ, ສາສະໜາພຸດ. ປັດຈຸບັນຢູ່ບ້ານຄຳຮຸ່ງ ເມືອງໄຊທານີ ນະຄອນຫຼວງວຽງຈັນ. ລະດັບການສຶກສາສາມັນ ມັດທະຍົມຕອນປາຍ, ລະດັບວິຊາສະເພາະ ປະລິນຍາໂທ ສາຂາວິຊາເສດຖະສາດ, ລະດັບທິດສະດີການເມືອງຂັ້ນສູງ. ເຂົ້າສັງກັດລັດໃນວັນທີ 6 ເດືອນ 9 ປີ 1996, ເຂົ້າພັກສົມບູນໃນວັນທີ 12 ເດືອນ 3 ປີ 2008. ນັບຕັ້ງແຕ່ປີ 1996 ຫາປີ 1999 ຮຽນມັດທະຍົມ ມ.ປາຍ ຢູ່ໂຮງຮຽນນາຍສິບເລກ 2 ວຽງໄຊ. ປີ 1999 ຫາປີ 2000 ຮຽນນາຍສິບຢູ່ໂຮງຮຽນນາຍສິບເລກ 2 ວຽງໄຊ. ປີ 2001 ຫາປີ 2002 ຮຽນກຽມມະຫາວິທະຍາໄລ ຢູ່ໂຮງຮຽນນາຍສິບເລກ 2 ວຽງໄຊ. ປີ 2002 ຫາປີ 2005 ຮຽນນາຍຮ້ອຍເສນາພະລາ ຢູ່ວິທະຍາຄານພະລາທິການກອງທັບ. ປີ 2006 ຫາປີ 2007 ເປັນວິຊາການພະແນກແຜນການ ຫ້ອງພະລາທິການ ຢູ່ກອງບັນຊາການທະຫານແຂວງສາລະວັນ. ປີ 2008 ຫາປີ 2009 ເປັນວິຊາການພະແນກອົບຮົມ ກົມອົບຮົມ ກົມໃຫຍ່ພະລາທິການກອງທັບ. ປີ 2012 ຫາປີ 2013 ເປັນຮອງຫົວໜ້າພະແນກແຜນການ ຫ້ອງພະລາທິການ ກອງບັນຊາການທະຫານນະຄອນຫຼວງວຽງຈັນ. ປີ 2013 ຫາປີ 2019 ເປັນຫົວໜ້າພະແນກແຜນການ ຫ້ອງພະລາທິການ ກອງບັນຊາການທະຫານນະຄອນຫຼວງວຽງຈັນ. ປີ 2020 ຫາປີ 2023 ເປັນຮອງຫົວໜ້າຫ້ອງພະລາທິການ ກອງບັນຊາການທະຫານນະຄອນຫຼວງວຽງຈັນ ແລະ ໄປຮຽນທິດສະດີມາກເລນິນຂັ້ນສູງ ຢູ່ໂຮງຮຽນທິດສະດີການເມືອງກອງທັບ. ປີ 2024 ຫາປັດຈຸບັນ, ຄະນະພັກກອງບັນຊາການທະຫານນະຄອນຫຼວງວຽງຈັນ ຮອງຫົວໜ້າກອງບັນຊາການທະຫານ, ຫົວໜ້າຫ້ອງພະລາທິການກອງບັນຊາການທະຫານນະຄອນຫຼວງວຽງຈັນ. ສະເໜີໂດຍກອງບັນຊາການທະຫານນະຄອນຫຼວງວຽງຈັນ. ທ່ານນາງ ບົວລະພັນ ທິລະສັກ ນຳເບີ 22 ເກີດໃນວັນທີ 29 ເດືອນ 4 ປີ 1975 ທີ່ບ້ານບໍ່ໂອ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ຊົນເຜົ່າລາວ, ສາສະໜາພຸດ, ປັດຈຸບັນຢູ່ບ້ານພັນໝັ້ນ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ລະດັບການສຶກສາສາມັນ ມັດທະຍົມຕອນປາຍ, ລະດັບວິຊາສະເພາະປະລິນຍາຕີ ສາຂາວິຊາການປົກຄອງ, ລະດັບທິດສະດີການເມືອງຂັ້ນສູງ, ສັງກັດລັດໃນວັນທີ 17 ເດືອນ 11 ປີ 1998, ເຂົ້າພັກສົມບູນໃນວັນທີ 8 ເດືອນ 9 ປີ 2004. ນັບຕັ້ງແຕ່ປີ 1985 ຫາປີ 1989 ຮຽນປະຖົມສົມບູນບ້ານດອນດູ່ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ປີ 1989 ຫາປີ 1991 ຮຽນມັດທະຍົມສົມບູນບໍ່ໂອ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ປີ 1991 ຫາປີ 1993 ຮຽນມັດທະຍົມຕອນປາຍບໍ່ໂອ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ປີ 1993 ຫາປີ 1998 ຮຽນກົດໝາຍ ຄະນະນິຕິສາດ ລັດຖະສາດ. ປີ 1998 ຫາປີ 2003 ເປັນຕຳຫຼວດປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ປະຈຳການຢູ່ຫ້ອງຕຳຫຼວດ. ປີ 2004 ຫາປີ 2008 ໄປຍົກລະດັບທິດສະດີຢູ່ສະຖາບັນການເມືອງການປົກຄອງແຫ່ງຊາດ. ປີ 2009 ຫາປີ 2010 ປະຈຳການຢູ່ຫ້ອງການການເມືອງປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ. ປີ 2011 ໄປຍົກລະດັບວິຊາສະເພາະຕຳຫຼວດຊັ້ນສູງ ຢູ່ວິທະຍາຄານຕຳຫຼວດປະຊາຊົນ. ປີ 2012 ຫາປີ 2022 ປະຈຳການຢູ່ຫ້ອງການເມືອງປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ, ເຂົ້າຝຶກອົບຮົມວຽກງານແມ່ຍິງໄລຍະ 2 ເດືອນ ທີ່ ສສ ຫວຽດນາມ, ລົງກໍ່ສ້າງຮາກຖານປະຈຳຢູ່ກອງເສນາ ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ. ປີ 2022 ຫາປີ 2025 ຖືກຍົກຍ້າຍມາປະຈຳການຢູ່ສະຫະພັນກຳມະບານນະຄອນຫຼວງວຽງຈັນ, ເຂົ້າຮ່ວມຝຶກອົບຮົມວຽກງານກຳມະບານໄລຍະ 45 ວັນ ທີ່ ສສ ຫວຽດນາມ. ເດືອນ 9 ປີ 2025 ຖືກເລືອກຕັ້ງໃນກອງປະຊຸມໃຫຍ່ອົງຄະນະພັກນະຄອນຫຼວງວຽງຈັນ ເປັນຮອງປະທານຄະນະກວດກາພັກນະຄອນຫຼວງວຽງຈັນ. ເດືອນ 1 ປີ 2026 ຫາປັດຈຸບັນ ເປັນສະມາຊິກພັກ, ຮອງປະທານຄະນະກວດກາພັກ, ອົງການກວດກາລັດນະຄອນຫຼວງວຽງຈັນ. ສະເໜີໂດຍຄະນະກວດກາພັກ, ອົງການກວດກາລັດນະຄອນຫຼວງວຽງຈັນ. ທ່ານນາງ ຈຳປາທອງ ທະລົງແສງຈັນ ນຳເບີ 23 ເກີດໃນວັນທີ 8 ເດືອນ 3 ປີ 1976 ທີ່ບ້ານດອນກອຍ ເມືອງສີສັດຕະນາກ ນະຄອນຫຼວງວຽງຈັນ, ຊົນເຜົ່າລາວ, ສາສະໜາພຸດ, ປັດຈຸບັນຢູ່ບ້ານດອນກອຍ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ລະດັບການສຶກສາສາມັນ ມັດທະຍົມຕອນປາຍ, ລະດັບວິຊາສະເພາະປະລິນຍາໂທ ສາຂາວິຊາບໍລິຫານທຸລະກິດການຄ້າສາກົນ, ລະດັບທິດສະດີການເມືອງ 45 ວັນ, ເຂົ້າລັດຖະກອນໃນວັນທີ 8 ເດືອນ 3 ປີ 1996, ເຂົ້າພັກສົມບູນໃນວັນທີ 11 ເດືອນ 11 ປີ 2004, ເຊິ່ງນັບຕັ້ງແຕ່ປີ 1983 ຫາປີ 1987 ຮຽນປະຖົມສົມບູນຢູ່ໂຮງຮຽນປະຖົມສົມບູນແຈ້ງສະຫວ່າງ ເມືອງໂພນໂຮງ ແຂວງວຽງຈັນ. ປີ 1988 ຫາປີ 1990 ຮຽນມັດທະຍົມຕອນຕົ້ນຢູ່ໂຮງຮຽນມັດທະຍົມຕອນຕົ້ນເມືອງໂພນໂຮງ ແຂວງວຽງຈັນ. ປີ 1991 ຫາປີ 1993 ຮຽນມັດທະຍົມຕອນປາຍຢູ່ໂຮງຮຽນອຸດົມຫຼັກ 52. ປີ 1994 ຫາປີ 1997 ຮຽນວິຊາສະເພາະປະລິນຍາຕີຢູ່ມະຫາວິທະຍາໄລສ້າງຄູດົງໂດກ. ປີ 1996 ຫາປີ 2006 ເປັນພະນັກງານຢູ່ສະຫະພັນແມ່ຍິງນະຄອນຫຼວງວຽງຈັນ, ຮັບຜິດຊອບວຽກງານບົດບາດຍິງຊາຍ, ການຄ້າມະນຸດ, ວຽກງານຊ່ວຍເຫຼືອແມ່ຍິງ ແລະ ເດັກນ້ອຍຜູ້ຖືກເຄາະຮ້າຍ, ຊ່ວຍພັດທະນາເອື້ອຍນ້ອງແມ່ຍິງໃຫ້ກ້າວເປັນນັກທຸລະກິດຍິງ. ປີ 2007 ຫາປີ 2013 ດຳເນີນທຸລະກິດຢູ່ບໍລິສັດອິນເຕີເທສ, ເປັນຜູ້ອຳນວຍການຝ່າຍພົວພັນຕ່າງປະເທດ, ການວາງແຜນທຸລະກິດ, ງົບປະມານ, ການນຳເຂົ້າ ແລະ ສົ່ງອອກ, ສັງກັດຢູ່ບໍລິສັດໂຕລຽມເທຣດດິ້ງລາວມະຫາຊົນຈຳກັດ, ຮັບຜິດຊອບວຽກງານຈັດຊື້ ແລະ ຂະຫຍາຍແຟຣນໄຊສ໌ປ້ຳນ້ຳມັນ. ປີ 2014 ຫາປີ 2025 ເປັນຄະນະບໍລິຫານງານການຄ້າຊາຍແດນມິດຕະພາບລາວໄທ, ເປັນຄະນະບໍລິຫານງານສະຫະພັນແມ່ຍິງນະຄອນຫຼວງວຽງຈັນ, ເປັນຄະນະບໍລິຫານງານສະມາຄົມນັກທຸລະກິດຍິງ, ຮອງປະທານສະຫະພັນແມ່ຍິງສະມາຄົມນັກທຸລະກິດຍິງ. ປີ 2025 ຫາປັດຈຸບັນ ຮັບຜິດຊອບວຽກງານການຄ້າ ແລະ ໂຄງການໄຟຟ້ານ້ຳຮ້ອນລວກ. ສະເໜີໂດຍສູນກາງສະຫະພັນແມ່ຍິງລາວ. ທ່ານ ປະສາດໄຊ ພິລາພັນເດດ ນ້ຳເບີ 24 ເກີດໃນວັນທີ 27 ເດືອນ 1 ປີ 1964 ທີ່ບ້ານວັດຈັນ ເມືອງຈັນທະບູລີ ນະຄອນຫຼວງວຽງຈັນ, ຊົນເຜົ່າລາວ ສາສະໜາພຸດ. ປັດຈຸບັນຢູ່ບ້ານວັດຈັນ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ລະດັບການສຶກສາສາມັນ ມັດທະຍົມຕອນປາຍ, ລະດັບວິຊາສະເພາະ ປະລິນຍາຕີ ສາຂາວິຊາຄູພາສາຣັດເຊຍ, ລະດັບທິດສະດີການເມືອງຂັ້ນຕົ້ນ. ເຂົ້າພັກສົມບູນໃນວັນທີ 18 ເດືອນ 8 ປີ 2001. ໃນຊ່ວງປີ 1969 ຫາປີ 1975 ຮຽນຢູ່ໂຮງຮຽນປະຖົມສົມບູນພິຍະວັດ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ປີ 1976 ຫາປີ 1979 ຮຽນຢູ່ໂຮງຮຽນມັດທະຍົມຕອນຕົ້ນສີໂຄດຕະບອງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ປີ 1979 ຫາປີ 1982 ຮຽນຢູ່ໂຮງຮຽນມັດທະຍົມຕອນປາຍສີໂຄດຕະບອງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ປີ 1983 ຫາປີ 1986 ຮຽນສາຂາວິຊາເຕັກນິກສ້ອມແປງ ຢູ່ໂຮງຮຽນເມືອງມິນ ສະຫະພາບໂຊວຽດ. ປີ 1986 ຫາປີ 1991 ຮຽນປະລິນຍາຕີສຶກສາສາດ ວິຊາຄູພາສາຣັດເຊຍ ມະຫາວິທະຍາໄລແຫ່ງຊາດລາວ ນະຄອນຫຼວງວຽງຈັນ. ປີ 1992 ເປັນຜູ້ອຳນວຍການບໍລິສັດລາວໂຕໂຍຕ້າບໍລິການຈຳກັດ. ປີ 1995 ເປັນປະທານບໍລິສັດ KP ຈຳກັດ. ປີ 2011 ເປັນຮອງປະທານສະຫະພັນບານເຕະແຫ່ງຊາດລາວ. ປີ 2014 ເປັນຜູ້ອຳນວຍການບໍລິສັດລາວໂຕໂຍຕ້າພາກໃຕ້ຈຳກັດ. ປີ 2017 ເປັນຄະນະກຳມະການສະມາຄົມລາວໄທເພື່ອນມິດຕະພາບ. ປີ 2019 ເປັນປະທານໂຮງແຮມວັນວຽງຈັນ. ປີ 2020 ເປັນຄະນະບໍລິຫານງານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ທັງເປັນປະທານສະມາຄົມອຸດສາຫະກຳຍານພາຫະນະລາວ. ປີ 2021 ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ຊຸດທີ 4. ປີ 2024 ປະທານສະຫະພັນເທຄວັນໂດແຫ່ງຊາດ. ປັດຈຸບັນດຳລົງຕຳແໜ່ງເປັນຜູ້ອຳນວຍການບໍລິສັດລາວໂຕໂຍຕ້າບໍລິການຈຳກັດ, ເປັນປະທານບໍລິສັດ KP ຈຳກັດ, ເປັນຜູ້ອຳນວຍການບໍລິສັດລາວໂຕໂຍຕ້າພາກໃຕ້ຈຳກັດ, ເປັນປະທານໂຮງແຮມວັນວຽງຈັນ, ເປັນຄະນະບໍລິຫານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ເປັນປະທານສະມາຄົມອຸດສາຫະກຳຍານພາຫະນະລາວ, ເປັນຮອງປະທານສະຫະພັນບານເຕະແຫ່ງຊາດລາວ, ປະທານສະຫະພັນເທຄວັນໂດແຫ່ງຊາດ, ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ຊຸດທີ 4. ສະເໜີໂດຍຄະນະກຳມະການປົກຄອງນະຄອນຫຼວງວຽງຈັນ. ທ່ານ ບຸນທ່ຽງ ລັດຕະນະວົງ ນ້ຳເບີ 25 ເກີດໃນວັນທີ 16 ເດືອນ 6 ປີ 1975 ທີ່ບ້ານບົວ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ຊົນເຜົ່າລາວ ສາສະໜາພຸດ. ປັດຈຸບັນຢູ່ບ້ານໂພນສະຫວ່າງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ລະດັບການສຶກສາສາມັນ ມັດທະຍົມຕອນປາຍ, ລະດັບວິຊາສະເພາະ ປະລິນຍາໂທ ສາຂາວິຊາບໍລິຫານຊັບພະຍາກອນມະນຸດ. ເຊິ່ງນັບຕັ້ງແຕ່ປີ 1980 ຫາປີ 1985 ຮຽນປະຖົມຢູ່ໂຮງຮຽນປະຖົມສົມບູນບ້ານບົວ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ປີ 1986 ຫາປີ 1989 ຮຽນມັດທະຍົມຢູ່ໂຮງຮຽນມັດທະຍົມໂພນທອງ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ປີ 1990 ຫາປີ 1993 ຮຽນອຸດົມຢູ່ໂຮງຮຽນອຸດົມອີໄລ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ປີ 1996 ຫາປີ 1999 ສຶກສາຕໍ່ຢູ່ວິທະຍາໄລເຕັກນິກປາກປ່າສັກ ພາກວິຊາບໍລິຫານທຸລະກິດ. ປີ 1999 ຫາປີ 2003 ເປັນພະນັກງານບັນຊີຢູ່ບໍລິສັດປະກັນໄພແຫ່ງປະເທດລາວ. ປີ 2004 ຫາປີ 2009 ເປັນຫົວໜ້າຫ້ອງການບໍລິສັດຢູນິລີເວີລາວ, ສຶກສາຕໍ່ຢູ່ມະຫາວິທະຍາໄລແຫ່ງຊາດ ຄະນະບໍລິຫານທຸລະກິດ ແລະ ເປັນປະທານຮ້ານອາຫານປີ້ງໄກ່ນາປົງວຽງຈັນ, ຮ້ານອາຫານນ້ອງນ້ອຍກ້ອຍປາ. ປີ 2009 ຫາປີ 2012 ເປັນຜູ້ຈັດການຝ່າຍຊັບພະຍາກອນມະນຸດຢູ່ບໍລິສັດໄຟຟ້າຫົງສາຈຳກັດ ແລະ ເປັນຜູ້ອຳນວຍການບໍລິສັດໄອຈອບລາວ. ປີ 2017 ຫາປີ 2018 ເປັນປະທານບໍລິສັດເມືອງລາວຟູດຈຳກັດ ແລະ ເມືອງລາວຟາມ ແລະ ຄະນະບໍລິຫານງານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ. ປີ 2021 ຫາປີ 2024 ຜູ້ອຳນວຍການຕະຫຼາດລາວ, ຮອງປະທານສະພາການຄ້າ ແລະ ອຸດສາຫະກຳນະຄອນຫຼວງວຽງຈັນ, ປະທານສະມາຄົມທຸລະກິດກະສິກຳລາວ, ປະທານສະມາຄົມທຸລະກິດບໍລິການຈັດຫາງານລາວ. ປັດຈຸບັນເປັນຜູ້ອຳນວຍການບໍລິສັດໄອຈອບຈຳກັດ, ເປັນປະທານບໍລິສັດເມືອງລາວຟູດຈຳກັດ ແລະ ເມືອງລາວຟາມ, ເປັນປະທານຮ້ານອາຫານປີ້ງໄກ່ນາປົງວຽງຈັນ ແລະ ຮ້ານອາຫານນ້ອງນ້ອຍກ້ອຍປາ, ຄະນະບໍລິຫານງານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ຮອງປະທານສະພາການຄ້າ ແລະ ອຸດສາຫະກຳນະຄອນຫຼວງ, ປະທານສະມາຄົມທຸລະກິດບໍລິການຈັດຫາງານລາວ. ສະເໜີໂດຍສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ.